ສະບາຍດີທ່ານຜູ້ຟັງທຸກທ່ານ. ຍິນດີຕ້ອນຮັບທ່ານເຂົ້າສູ່ລາຍການ Global News Weekly ກັບຂ້າພະເຈົ້າ ແຊນາລີ ໄຕໄຊຍະວົງ. ພົບກັນໃນທຸກໆວັນຈັນ, ເຊິ່ງເຮົາຈະມາອັບເດດຂ່າວສານທັງໃນ ແລະ ຕ່າງປະເທດ. ເຮົາມາເລີ່ມກັນທີ່ຂ່າວຮອບໂລກ. ສະຫະລັດນຳເຂົ້າມືຖືຈາກຫວຽດນາມຕ່ຳສຸດໃນຮອບກວ່າ 5 ປີ, ກົດດັນຊຳຊຸງຕ້ອງປັບແຜນຜະລິດ. ຫວຽດນາມເປີດເຜີຍຂໍ້ມູນການຄ້າ ເຊິ່ງສະແດງໃຫ້ເຫັນວ່າ ຍອດນຳເຂົ້າໂທລະສັບ ແລະ ຊິ້ນສ່ວນຈາກຫວຽດນາມຂອງສະຫະລັດໃນເດືອນພະຈິກ ປັບຕົວຫຼຸດລົງສູ່ລະດັບຕ່ຳສຸດໃນຮອບກວ່າ 5 ປີ, ເນື່ອງຈາກຄວາມບໍ່ແນ່ນອນທາງການຄ້າ ແລະ ກຳລັງຊື້ຂອງຜູ້ບໍລິໂພກທີ່ຜ່ອນຊ້າລົງ, ເຊິ່ງສົ່ງຜົນກະທົບໂດຍກົງຕໍ່ກຸ່ມຜູ້ສົ່ງອອກລາຍໃຫຍ່, ໂດຍສະເພາະ ຊຳຊຸງ ອິເລັກໂທຣນິກ. ເຖິງວ່າສິນຄ້າກຸ່ມສະມາດໂຟນຈະໄດ້ຮັບຍົກເວັ້ນພາສີນຳເຂົ້າຈາກສະຫະລັດ, ແຕ່ຂໍ້ມູນທີ່ເປີດເຜີຍເມື່ອຕົ້ນອາທິດນີ້ຊີ້ໃຫ້ເຫັນວ່າ ຄວາມບໍ່ແນ່ນອນທາງການຄ້າໄດ້ສົ່ງຜົນກະທົບຕໍ່ພາກການສົ່ງອອກຂອງຫວຽດນາມຕະຫຼອດທັງປີ. ໂດຍໄລຍະເດືອນມັງກອນ, ຍອດສົ່ງອອກເຄີຍຫຍັບຂຶ້ນສູງສຸດ ແລະ ດີດໂຕກັບມາອີກຄັ້ງໃນເດືອນພຶດສະພາ, ພາຍຫຼັງລັດຖະບານປະທານາທິບໍດີ ໂດນັລ ທຣຳ ປະກາດຍົກເວັ້ນພາສີອັດຕາສູງໃຫ້ແກ່ສິນຄ້າກຸ່ມໂທລະສັບ ແລະ ອິເລັກໂທຣນິກ. ຢ່າງໃດກໍຕາມ, ນັບຕັ້ງແຕ່ເດືອນສິງຫາເປັນຕົ້ນມາ, ຍອດຈັດສົ່ງສະມາດໂຟນກັບເລີ່ມຫຼຸດລົງຢ່າງວ່ອງໄວ, ສອດຄ່ອງກັບໄລຍະເວລາທີ່ເລີ່ມມີການເອີ້ນເກັບພາສີສິນຄ້າຫວຽດນາມໃນອັດຕາ 20%, ເຖິງວ່າສິນຄ້າໝວດນີ້ຈະໄດ້ຮັບຂໍ້ຍົກເວັ້ນດັ່ງກ່າວຢູ່ກໍຕາມ. ສະຖິຕິເດືອນພະຈິກສະແດງໃຫ້ເຫັນວ່າ ມູນຄ່າສົ່ງອອກໂທລະສັບຂອງຫວຽດນາມໄປສະຫະລັດຫຼຸດລົງເຫຼືອບໍ່ເຖິງ 410 ລ້ານໂດລາ, ເຊິ່ງນັບເປັນສະຖິຕິຕ່ຳສຸດລາຍເດືອນ ນັບຕັ້ງແຕ່ພຶດສະພາ 2020 ແລະ ເປັນການຫຼຸດລົງຕິດຕໍ່ກັນເຖິງ 4 ເດືອນ. ນອກຈາກນີ້, ຂໍ້ມູນທາງການຍັງລະບຸວ່າ ຍອດການຜະລິດໂທລະສັບໃນປະເທດປັບຕົວຫຼຸດລົງເມື່ອທຽບລາຍປີ ມາຕັ້ງແຕ່ເດືອນສິງຫາເຊັ່ນກັນ. ຢ່າງໃດກໍຕາມ, ຍອດສົ່ງອອກທີ່ຂະຫຍາຍຕົວສູງໃນໄລຍະເຄິ່ງປີທຳອິດ ໄດ້ຊ່ວຍຊົດເຊີຍສ່ວນທີ່ຫຼຸດລົງໃນຊ່ວງທ້າຍປີ, ສົ່ງຜົນໃຫ້ມູນຄ່າສົ່ງອອກສະສົມ 11 ເດືອນທຳອິດຂອງປີ 2025 ຍັງຄົງຕົວເມື່ອທຽບກັບຊ່ວງດຽວກັນຂອງປີກ່ອນໜ້າ. ໃນດ້ານໂຄງສ້າງການຄ້າ, ຕົວເລກການສົ່ງອອກສະມາດໂຟນຂອງຫວຽດນາມ ສະທ້ອນໃຫ້ເຫັນພາບລວມທຸລະກິດຂອງຊຳຊຸງເປັນຫຼັກ, ເນື່ອງຈາກຍັກໃຫຍ່ຈາກເກົາຫຼີໃຕ້ເຈົ້ານີ້ ຄອງສ່ວນແບ່ງການຜະລິດ ແລະ ສົ່ງອອກສູງສຸດໃນປະເທດ. ເຖິງແມ່ນວ່າຊຳຊຸງຈະປະຕິເສດທີ່ຈະໃຫ້ຄວາມເຫັນຕໍ່ຕົວເລກການຄ້າ ແລະ ບໍ່ເປີດເຜີຍຍອດສົ່ງອອກຈາກຖານຜະລິດໃນຫວຽດນາມ, ແຕ່ຜູ້ບໍລິຫານລາຍໜຶ່ງທີ່ຄຸ້ນເຄີຍກັບການດຳເນີນງານຂອງບໍລິສັດເປີດເຜີຍວ່າ ຊຳຊຸງກຳລັງປັບຫຼຸດປະລິມານການຜະລິດ ແລະ ການສົ່ງອອກ ເພື່ອໃຫ້ສອດຄ່ອງກັບຄວາມເຊື່ອໝັ້ນຜູ້ບໍລິໂພກທີ່ອ່ອນແອລົງ. ສະຖານະການຍອດສົ່ງອອກສະມາດໂຟນໄປສະຫະລັດທີ່ຊົບເຊົາລົງນີ້ ໄດ້ດຶງໃຫ້ມູນຄ່າການສົ່ງອອກລວມຂອງຫວຽດນາມໃນເດືອນພະຈິກ ຫຼົ່ນລົງແຕະລະດັບຕ່ຳສຸດນັບຕັ້ງແຕ່ເດືອນເມສາ, ໂດຍມີມູນຄ່າລວມຢູ່ທີ່ເກືອບ 4,000 ລ້ານໂດລາ. ຂ່າວຕໍ່ໄປ, ເຟດສຽງແຕກ, ຫຼຸດອັດຕາດອກເບ້ຍຄັ້ງທີ 3 ຂອງປີນີ້ອີກ 0.25%. CNBC ລາຍງານທະນາຄານກາງສະຫະລັດ ຫຼື ເຟດ ມີຄວາມເຫັນແຕກແຍກກັນກ່ຽວກັບລຳດັບຄວາມສຳຄັນຂອງນະໂຍບາຍ ໄດ້ໂຫວດຫຼຸດອັດຕາດອກເບ້ຍຫຼັກໃນວັນພຸດທີ 10 ທັນວານີ້, ແຕ່ສົ່ງສັນຍານວ່າເສັ້ນທາງຂ້າງໜ້າສຳລັບການຫຼຸດອັດຕາດອກເບ້ຍເພີ່ມເຕີມຈະຍາກຂຶ້ນ. ຕາມຄວາມຄາດຫວັງຂອງການຫຼຸດອັດຕາດອກເບ້ຍແບບສາຍນົກຢ່ຽວ, ຄະນະກຳມະການນະໂຍບາຍການເງິນຂອງທະນາຄານກາງສະຫະລັດ ຫຼື FOMC ໄດ້ຫຼຸດອັດຕາດອກເບ້ຍເງິນກູ້ຂ້າມຄືນຫຼັກລົງ 0.25%, ເຮັດໃຫ້ອັດຕາດອກເບ້ຍຢູ່ໃນຊ່ວງລະຫວ່າງ 3.5% ເຖິງ 3.75%. ຢ່າງໃດກໍຕາມ, ການເຄື່ອນໄຫວຄັ້ງນີ້ມາພ້ອມກັບສັນຍານເຕືອນກ່ຽວກັບທິດທາງນະໂຍບາຍໃນອະນາຄົດ ແລະ ມີສຽງບໍ່ເຫັນດີຈາກສະມາຊິກສາມຄົນ, ເຊິ່ງບໍ່ໄດ້ເກີດຂຶ້ນມາຕັ້ງແຕ່ເດືອນກັນຍາ 2019. ການລົງຄະແນນ 9 ຕໍ່ 3 ຄັ້ງນີ້ ສະແດງໃຫ້ເຫັນເຖິງຄວາມເຫັນທີ່ແຕກຕ່າງກັນລະຫວ່າງຝ່າຍນົກຢ່ຽວ ແລະ ສາຍນົກກັງແກ. ກຳມະການຜູ້ວ່າການ ສະຕີເຟນ ມິເຣນ ສະໜັບສະໜູນການຫຼຸດອັດຕາດອກເບ້ຍລົງ 0.5%, ໃນຂະນະທີ່ປະທານພາກພື້ນ ເຈັຟຟຣີ ສະມິດ ແຫ່ງເຄນຊັສຊິຕີ້ ແລະ ອອສຕັນ ກູລສບີ ແຫ່ງຊິກາໂກ ສະໜັບສະໜູນການຄົງອັດຕາດອກເບ້ຍໄວ້. ໃນພາສາຂອງເຟດ, ສາຍນົກຢ່ຽວໂດຍທົ່ວໄປຈະກັງວົນກ່ຽວກັບອັດຕາເງິນເຟີ້ ແລະ ສະໜັບສະໜູນອັດຕາດອກເບ້ຍສູງ, ໃນຂະນະທີ່ຝ່າຍນົກກັງແກ ຫຼື ຝ່າຍຜ່ອນຜັນ ຈະເນັ້ນທີ່ການສະໜັບສະໜູນຕະຫຼາດແຮງງານ ແລະ ຕ້ອງການອັດຕາດອກເບ້ຍຕ່ຳ. ຂ່າວຕໍ່ໄປ, ທຣຳແນະນຳ CNN ຄວນຖືກຂາຍຖິ້ມ ທ່າມກາງເສິກຊິງ Warner Brothers ລະຫວ່າງ Netflix ແລະ Paramount. ປະທານາທິບໍດີ ໂດນັລ ທຣຳ ແຫ່ງສະຫະລັດ ອອກມາສະແດງຄວາມເຫັນກາງເສິກຊິງກິດຈະການໃຫຍ່ໃນວົງການສື່ຢ່າງ Warner Brothers Discovery ໂດຍລະບຸວ່າ ຄວນຂາຍສຳນັກຂ່າວ CNN ອອກໄປ, ບໍ່ວ່າຈະຂາຍລວມໄປໃນດີລການຊື້ຂາຍບໍລິສັດແມ່ ຫຼື ຈະແຍກຂາຍຕ່າງຫາກກໍຕາມ. ທຣຳກ່າວກັບຜູ້ສື່ຂ່າວທີ່ທຳນຽບຂາວເມື່ອວັນພຸດທີ 10 ທັນວາວ່າ CNN ຄວນຖືກຂາຍຖິ້ມຊະ. ຜູ້ນຳສະຫະລັດຄົນນີ້ຖືເປັນໄມ້ເບື່ອໄມ້ເມົາກັບ CNN ມາຕະຫຼອດ, ໂດຍມັກວິຈານການເລືອກຂ້າງ ແລະ ກ່າວຫາວ່າເປັນສື່ເຟກນິວ. ທຣຳເຄີຍລະບຸວ່າ CNN ເປັນສື່ທີ່ຂີ້ຮ້າຍທີ່ສຸດຜູ້ໜຶ່ງໃນວົງການ, ທັງຍັງເຍີ້ຍເລື່ອງເຣດຕິງວ່າຕົກຕ່ຳຈົນບໍ່ຕ້ອງນັບ ຫຼື ບໍ່ມີຄວາມສຳຄັນອີກຕໍ່ໄປ. ຄວາມເຫັນຂອງທຣຳເກີດຂຶ້ນໃນຊ່ວງທີ່ວອນເນີກຳລັງເນື້ອຫອມ, ໂດຍໄດ້ຮັບຂໍ້ສະເໜີຊື້ກິດຈະການທີ່ມີເງື່ອນໄຂຕ່າງກັນທີ່ສຸດຈາກສອງຍັກໃຫຍ່ຄື Netflix ແລະ Paramount Skydance. ທາງດ້ານ Netflix ຍື່ນຂໍ້ສະເໜີຄອບຄຸມສິນຊັບບັນເທີງ, ລວມເຖິງ HBO, ແຕ່ບໍ່ເອົາ CNN ແລະ ຊ່ອງເຄເບິນທີວີອື່ນໆ ເຊັ່ນ TNT, TBS, ເຊິ່ງຫາກດີລນີ້ສຳເລັດ, ຄາດວ່າວອນເນີຈະຕ້ອງແຍກທຸລະກິດກຸ່ມຂ່າວ ແລະ ເຄເບິນນີ້ ຕັ້ງເປັນບໍລິສັດອິດສະຫຼະກ່ອນການຄວບລວມ. ໂດຍວອນເນີໄດ້ຕອບຮັບຂໍ້ສະເໜີນີ້ໄປແລ້ວເມື່ອອາທິດກ່ອນ. ສ່ວນ Paramount ເລືອກເປີດສາກຍື່ນຊື້ກິດຈະການແບບບໍ່ເປັນມິດ ສວນກັບເມື່ອວັນຈັນທີ 8 ທັນວາ, ດ້ວຍຂໍ້ສະເໜີເງິນສົດ 30 ລ້ານຕໍ່ຫຸ້ນ ເພື່ອຊື້ວອນເນີທັງເຄືອ. ໂດຍເດວິດ ເອລິສັນ CEO ຂອງ Paramount ຢືນຢັນວ່າ ກຽມເງິນທຶນໄວ້ພ້ອມແລ້ວ ແລະ ແຜນຂອງເຂົາຄືການນຳ CNN ໄປລວມກັບສຳນັກຂ່າວ CBS ເຊິ່ງຈະຜ່ານດ່ານໜ່ວຍງານກຳກັບດູແລໄດ້ງ່າຍກວ່າ. ດີລນີ້ຖືກຈັບຕາເບິ່ງຢ່າງໜັກ ເນື່ອງຈາກເດວິດ ເອລິສັນ ເປັນລູກຊາຍຂອງແລຣີ ເອລິສັນ ມະຫາເສດຖີຜູ້ເປັນພັນທະມິດຂອງທຣຳ. ນອກຈາກນີ້, ຕະຫຼາດວອລສະຕຣີດຍັງກັງວົນເຖິງບົດບາດຂອງຈາເຣັດ ຄຸຊເນີ ລູກເຂີຍທຣຳ ໃນເລື່ອງການຈັດຫາເງິນທຶນ ແລະ ບໍ່ແນ່ວ່າອິດທິພົນຂອງປະທານາທິບໍດີທຣຳອາດເຮັດໃຫ້ດີລນີ້ອຽງໄປທາງຂ້າງ Paramount. ຢ່າງໃດກໍຕາມ, ທຣຳປະຕິເສດນັກຂ່າວເມື່ອວັນຈັນວ່າ ເຂົາບໍ່ໄດ້ລົມກັບຄຸຊເນີເລື່ອງວອນເນີ, ພ້ອມເສີມວ່າທັງ Netflix ແລະ Paramount ບໍ່ແມ່ນໝູ່ຂ້ອຍ. ໃນສ່ວນຂອງຄວາມຄືບໜ້າລ່າສຸດ, ທີ່ປຶກສາກົດໝາຍຂອງວອນເນີໄດ້ແຈ້ງໄປຍັງ Paramount ວ່າ ບອດບໍລິຫານຍັງມອງຈຸດອ່ອນເລື່ອງທີ່ຕະກູນເອລິສັນບໍ່ຄ້ຳປະກັນເງິນທຶນແບບເຕັມຈຳນວນວ່າເປັນຂໍ້ເສຍ, ເຖິງວ່າຈະມີກອງທຶນຄວາມໝັ້ນຄົງແຫ່ງຊາດເຂົ້າມາຮ່ວມທຶນນຳກໍຕາມ. ຂ່າວຕໍ່ໄປ, ອູແກຣນສົ່ງໂດຣນຖະຫຼົ່ມເຮືອບັນທຸກນ້ຳມັນຣັດເຊຍໃນທະເລດຳ ຫວັງຕັດທໍ່ນ້ຳລ້ຽງ. ອູແກຣນເປີດເຜີຍປະຕິບັດການທາງທະເລ ດ້ວຍການສົ່ງຝູງໂດຣນໂຈມຕີເຮືອບັນທຸກນ້ຳມັນຣັດເຊຍໃນທະເລດຳ ຈົນເສຍຫາຍຢ່າງໜັກເມື່ອວັນພຸດທີ 10 ທັນວາທີ່ຜ່ານມາ, ຫວັງຕັດລາຍໄດ້ຈາກການຄ້ານ້ຳມັນ ເຊິ່ງຣັດເຊຍນຳໄປເຮັດສົງຄາມກັບອູແກຣນ. ປະຕິບັດການດັ່ງກ່າວມີເປົ້າໝາຍຢູ່ທີ່ເຮືອບັນທຸກນ້ຳມັນຊື່ດັດຊານ ເຊິ່ງບໍ່ສະແດງທຸງຊາດ ແລະ ຖືກສະຫະພາບເອີຣົບ ແລະ ລາຊະອານາຈັກຂວ້ຳບາດ, ໂດຍເຈົ້າໜ້າທີ່ຈາກໜ່ວຍຄວາມໝັ້ນຄົງອູແກຣນ ຫຼື SBU ເປີດເຜີຍວ່າ ການໂຈມຕີເກີດຂຶ້ນຂະນະທີ່ເຮືອກຳລັງແລ່ນຜ່ານເຂດເສດຖະກິດຈຳເພາະຂອງອູແກຣນ ມຸ່ງໜ້າໄປຍັງທ່າເຮືອໂນໂວຣອສຊິກຂອງຣັດເຊຍດ້ວຍຄວາມໄວສູງສຸດ ແລະ ປິດລະບົບສັນຍານຕິດຕາມຕຳແໜ່ງ. ພາບວິດີໂອປະຕິບັດການເຜີຍໃຫ້ເຫັນໂດຣນທາງທະເລແລ່ນດ້ວຍຄວາມໄວສູງເຂົ້າຫາເຮືອບັນທຸກນ້ຳມັນຂະໜາດໃຫຍ່ ກ່ອນຈະຕຳ ແລະ ເກີດລະເບີດຮຸນແຮງບໍລິເວນທ້າຍເຮືອ, ສົ່ງຜົນໃຫ້ເຮືອໄດ້ຮັບຄວາມເສຍຫາຍຂັ້ນວິກິດ, ແຕ່ເຈົ້າໜ້າທີ່ SBU ບໍ່ໄດ້ລາຍງານຜູ້ບາດເຈັບ ຫຼື ເສຍຊີວິດ. ເຈົ້າໜ້າທີ່ SBU ລະບຸວ່າ ປະຕິບັດການນີ້ເປັນສ່ວນໜຶ່ງຂອງມາດຕະການທີ່ມີເປົ້າໝາຍເພື່ອຫຼຸດລາຍໄດ້ຈາກການຄ້ານ້ຳມັນຂອງຣັດເຊຍ, ໂດຍເຮືອດັດຊານເປັນເຮືອລຳທີສາມໃນຮອບ 2 ອາທິດທີ່ຖືກໂຈມຕີຈົນໃຊ້ງານບໍ່ໄດ້. ເຮືອເຫຼົ່ານີ້ຈັດຢູ່ໃນກຸ່ມກອງເຮືອເງົາ ຫຼື ເຮືອທີ່ບໍ່ຢູ່ພາຍໃຕ້ລະບຽບສາກົນ, ເຊິ່ງຊ່ວຍໃຫ້ເຄມລິນລັກລອບສົ່ງນ້ຳມັນ ແລະ ຫຼີກລ່ຽງມາດຕະການຂວ້ຳບາດເພື່ອຫາເງິນມາເຮັດສົງຄາມ. ທາງດ້ານຣັດເຊຍຍັງບໍ່ອອກມາສະແດງຄວາມເຫັນຕໍ່ເຫດການໂຈມຕີຄັ້ງລ່າສຸດ. ແຕ່ກ່ອນໜ້ານີ້, ປະທານາທິບໍດີ ວລາດີເມຍ ປູຕິນ ເຊິ່ງສັ່ງບຸກອູແກຣນຕັ້ງແຕ່ເດືອນກຸມພາ 2022 ໄດ້ຂູ່ວ່າຈະຕັດເສັ້ນທາງອອກສູ່ທະເລດຳຂອງອູແກຣນເພື່ອຕອບໂຕ້, ໂດຍປະນາມການໂຈມຕີລັກສະນະແບບນີ້ວ່າເປັນພຶດຕິກຳໂຈນສະຫຼັດ. ການໂຈມຕີເຮືອບັນທຸກນ້ຳມັນຖືເປັນການປັບປ່ຽນຍຸດທະວິທີໃໝ່ຂອງອູແກຣນ, ຈາກເດີມທີ່ເນັ້ນການໃຊ້ໂດຣນທາງອາກາດພິໄສໄກ ຖະຫຼົ່ມໂຮງກັ່ນນ້ຳມັນເລິກເຂົ້າໄປໃນດິນແດນຣັດເຊຍ ມາເປັນການມຸ່ງເປົ້າທີ່ການຂົນສົ່ງທາງທະເລໂດຍກົງ. ຍຸດທະວິທີນີ້ຍັງສົ່ງຜົນກະທົບສືບເນື່ອງໃຫ້ຕົ້ນທຶນເບ້ຍປະກັນໄພສົງຄາມສຳລັບເຮືອໃນທະເລດຳສູງຂຶ້ນ. ບໍລິສັດປະກັນໄພຕ້ອງປະເມີນຄວາມສ່ຽງກັນລາຍວັນ, ເນື່ອງຈາກຄວາມຂັດແຍ່ງເລີ່ມຂະຫຍາຍວົງກວ້າງສູ່ເສັ້ນທາງການເດີນເຮືອທາງການຄ້າ. ທັງນີ້, ນັບຕັ້ງແຕ່ເດືອນທັນວາປີກ່ອນ, ມີລາຍງານເຫດລະເບີດປິດສະໜາເກີດຂຶ້ນຢ່າງໜ້ອຍເຈັດຄັ້ງກັບເຮືອບັນທຸກນ້ຳມັນທີ່ເຄີຍທຽບທ່າເຮືອຣັດເຊຍ, ເຊິ່ງລວມເຖິງເຫດລະເບີດໃນທະເລເມດິເຕີເຣນຽນ, ໂດຍແຫຼ່ງຂ່າວຄາດວ່າອາດຈະເປັນຝີມືຂອງອູແກຣນ ໂດຍການໃຊ້ລະເບີດແປະຂ້າງເຮືອ, ຂະນະທີ່ອູແກຣນບໍ່ເຄີຍອອກມາຍອມຮັບ ຫຼື ປະຕິເສດ. ຕໍ່ໄປເປັນຂ່າວໃນອາຊີ. ເກີດເຫດຄົນຮ້າຍຍິງປືນໃສ່ຜູ້ຄົນຢ່າງໂຫດຮ້າຍ ໃນຊ່ວງຄ່ຳຂອງວັນທີ 14 ທັນວາ 2025 ສົ່ງຜົນໃຫ້ມີຜູ້ເສຍຊີວິດທັນທີ. ເກີດເຫດມືປືນສອງຄົນຍິງປືນກາດໃສ່ຜູ້ຄົນ ທີ່ມາຊຸມນຸມເທດສະການຮານຸກະຂອງຊາວຢິວທີ່ຫາດບອນໄດ ໃນຊິດນີ ປະເທດອອສເຕຣເລຍ, ມີຜູ້ເສຍຊີວິດ 15 ຄົນ, ດ້ານຜູ້ກໍ່ເຫດຖືກວິສາມັນຕາຍໜຶ່ງຄົນ ແລະ ສາຫັດໜຶ່ງຄົນ. ເຈົ້າໜ້າທີ່ກູ້ໄພໄດ້ນຳຜູ້ບາດເຈັບຢ່າງໜ້ອຍ 40 ຄົນ ສົ່ງໂຮງໝໍໃນພື້ນທີ່ຈາກຊາຍຫາດ, ເຊິ່ງເປັນໜຶ່ງໃນສະຖານທີ່ທ່ອງທ່ຽວສຳຄັນ, ໂດຍມີຜູ້ບາດເຈັບຫ້າຄົນຢູ່ໃນອາການສາຫັດ, ສ່ວນຜູ້ບາດເຈັບອື່ນໆ ອາການໜັກ ແລະ ຊົງຕົວ. ໜ່ວຍງານຕຳຫຼວດປະກາດວ່າ ເຫດການກາດຍິງຄັ້ງນີ້ເປັນເຫດກໍ່ການຮ້າຍ ແລະ ລະບຸວ່າ ພວກເຂົາພົບອຸປະກອນລະເບີດໃນລົດຍົນຕ້ອງສົງໄສຄັນໜຶ່ງໃກ້ຊາຍຫາດ, ຊຶ່ງເຊື່ອມໂຍງກັບຜູ້ກໍ່ເຫດທີ່ເສຍຊີວິດໄປແລ້ວ. ຕຳຫຼວດກ່າວເພີ່ມເຕີມວ່າ ໜຶ່ງໃນຜູ້ກໍ່ເຫດຖືກຍິງເສຍຊີວິດ ແລະ ອີກຄົນຢູ່ໃນອາການສາຫັດ. ເຫດກາດຍິງເກີດຂຶ້ນລະຫວ່າງງານ Hanukkah by the Sea ປະຈຳປີທີ່ຫາດບອນໄດ, ເຊິ່ງມີຜູ້ເຂົ້າຮ່ວມກວ່າ 1,000 ຄົນ. ຂ່າວຕໍ່ໄປ, ຍີ່ປຸ່ນ ແລະ ສະຫະລັດຊ້ອມຮົບທາງອາກາດ, ໂຕ້ຈີນ-ຣັດເຊຍສົ່ງເຮືອບິນຖິ້ມລະເບີດລາດຕະເວນ. ກະຊວງປ້ອງກັນປະເທດຍີ່ປຸ່ນຖະແຫຼງເມື່ອວັນທີ 11 ທັນວາວ່າ ກອງກຳລັງປ້ອງກັນຕົນເອງທາງອາກາດ ຫຼື ASDF ໄດ້ຊ້ອມຮົບກັບກອງທັບສະຫະລັດເໜືອທະເລຍີ່ປຸ່ນເມື່ອວັນພຸດທີ 10 ທັນວາທີ່ຜ່ານມາ ເພື່ອສະແດງກຳລັງປະກອບອາວຸດ ພ້ອມໂຕ້ກໍລະນີທີ່ຈີນ ແລະ ຣັດເຊຍສົ່ງເຮືອບິນຖິ້ມລະເບີດບິນລາດຕະເວນຮ່ວມກັນໃກ້ຍີ່ປຸ່ນກ່ອນໜ້ານັ້ນພຽງໜຶ່ງວັນ. ສຳນັກຂ່າວກຽວໂດລາຍງານວ່າ ການຊ້ອມຮົບຄັ້ງນີ້ ສະຫະລັດສົ່ງເຮືອບິນຖິ້ມລະເບີດ B-52 ຈຳນວນສອງລຳ ບິນຂຶ້ນປະກົບຝູງບິນຂັບໄລ່ຂອງຍີ່ປຸ່ນຫົກລຳ, ເຊິ່ງປະກອບດ້ວຍເຮືອບິນລຸ້ນ F-35 ແລະ F-15 ລຸ້ນລະສາມລຳ. ປະຕິບັດການດັ່ງກ່າວເກີດຂຶ້ນທັນທີ ຫຼັງຈາກເຮືອບິນຖິ້ມລະເບີດຂອງຈີນ ແລະ ຣັດເຊຍ ບິນໄລຍະໄກຮ່ວມກັນຈາກທະເລຈີນຕາເວັນອອກ ມຸ່ງໜ້າສູ່ມະຫາສະໝຸດແປຊີຟິກ ບໍລິເວນນອກຊາຍຝັ່ງເກາະຊິໂກກຸ. ຖະແຫຼງການຂອງກະຊວງປ້ອງກັນປະເທດລະບຸວ່າ ການຊ້ອມຮົບຄັ້ງນີ້ມຸ່ງເສີມຂີດຄວາມສາມາດໃນການປ້ອງກັນ ແລະ ຕອບໂຕ້ຂອງພັນທະມິດໃຫ້ແຂງແກ່ນຍິ່ງຂຶ້ນ, ພ້ອມຢ້ຳວ່າ ຍີ່ປຸ່ນ ແລະ ສະຫະລັດມີຄວາມຄາດຫວັງຢ່າງຈິງຈັງ ທີ່ຈະສະກັດກັ້ນຄວາມພະຍາຍາມປ່ຽນແປງສະຖານະພາບປັດຈຸບັນພຽງຝ່າຍດຽວດ້ວຍການໃຊ້ກຳລັງ. ຄວາມເຄື່ອນໄຫວທາງທະຫານເຫຼົ່ານີ້ເກີດຂຶ້ນທ່າມກາງຄວາມຂັດແຍ່ງລະຫວ່າງຍີ່ປຸ່ນກັບຈີນ ທີ່ທະວີຄວາມຮຸນແຮງຂຶ້ນ ສືບເນື່ອງຈາກຖ້ອຍຖະແຫຼງຂອງ ຊານາເອະ ທາຄາອິຈິ ນາຍົກລັດຖະມົນຕີຍີ່ປຸ່ນ ທີ່ລະບຸວ່າການໂຈມຕີໄຕ້ຫວັນອາດຖືເປັນໄພຄຸກຄາມຄວາມຢູ່ລອດຂອງຍີ່ປຸ່ນ ແລະ ກອງກຳລັງປ້ອງກັນຕົນເອງຈຳເປັນຕ້ອງເຂົ້າຕອບໂຕ້. ຂ່າວຕໍ່ໄປ, ຍີ່ປຸ່ນເຜີຍເຮືອບິນສູ້ຮົບຈີນລັອກເຣດາຄວບຄຸມການຍິງໃສ່ອາກາດສະຍານຍີ່ປຸ່ນໃກ້ໂອກິນາວາ. ລັດຖະມົນຕີປ້ອງກັນຄວາມສະຫງົບຍີ່ປຸ່ນເປີດເຜີຍວ່າ ເຮືອບິນຂັບໄລ່ຂອງຈີນໄດ້ທຳການລັອກເຣດາຄວບຄຸມການຍິງໃສ່ເຮືອບິນທະຫານຍີ່ປຸ່ນໃກ້ໝູ່ເກາະໂອກິນາວາເຖິງສອງຄັ້ງ ໃນວັນເສົາທີ 5 ທີ່ຜ່ານມາ, ໂດຍປະນາມການກະທຳດັ່ງກ່າວວ່າອັນຕະລາຍ ແລະ ເກີນຄວາມຈຳເປັນຕໍ່ການບິນຢ່າງປອດໄພ, ເນື່ອງຈາກເປັນການສົ່ງສັນຍານທີ່ບົ່ງຊີ້ເຖິງການໂຈມຕີທີ່ອາດຈະເກີດຂຶ້ນ, ເຊິ່ງເຫດການນີ້ຕອກຢ້ຳເຖິງຄວາມເຄັ່ງຕຶງທີ່ເພີ່ມຂຶ້ນລະຫວ່າງສອງຊາດເພື່ອນບ້ານ. ທ່ານ ຊິນຈິໂຣ ຄຸອິຊຸມິ ລັດຖະມົນຕີວ່າການປ້ອງກັນຄວາມສະຫງົບຍີ່ປຸ່ນ ເປີດເຜີຍເມື່ອວັນທີ 7 ທັນວາວ່າ ເຮືອບິນຂັບໄລ່ກອງທັບຈີນໄດ້ລັອກເປົ້າເຣດາຄວບຄຸມການຍິງໃສ່ເຮືອບິນຂອງກອງກຳລັງປ້ອງກັນຕົນເອງຂອງຍີ່ປຸ່ນ ໃກ້ກັບໝູ່ເກາະໂອກິນາວາເຖິງສອງຄັ້ງໃນວັນເສົາ. ເຫດການປະເຊີນໜ້ານີ້ເກີດຂຶ້ນໃກ້ກັບໝູ່ເກາະທີ່ເປັນຂໍ້ພິພາດດ້ານດິນແດນລະຫວ່າງຍີ່ປຸ່ນ ແລະ ຈີນ, ຖືເປັນການປະເຊີນໜ້າທາງທະຫານທີ່ຮ້າຍແຮງທີ່ສຸດໃນຮອບຫຼາຍປີ ແລະ ມີແນວໂນ້ມທີ່ຈະຍິ່ງເພີ່ມຄວາມເຄັ່ງຕຶງລະຫວ່າງສອງປະເທດ. ຍີ່ປຸ່ນລະບຸວ່າ ເຮືອບິນຂັບໄລ່ J-15 ຂອງຈີນທີ່ກ່ຽວຂ້ອງໃນເຫດການທັງສອງຄັ້ງນັ້ນ ບິນຂຶ້ນຈາກເຮືອບັນທຸກເຮືອບິນຫຼຽວໜິງ ເຊິ່ງກຳລັງທຳການຊ້ອມຮົບທາງຕອນໃຕ້ຂອງໝູ່ເກາະໂອກິນາວາ, ພ້ອມດ້ວຍເຮືອພິຄາດຕິດຂີປະນາວຸດອີກສາມລຳ. ຄວາມສຳພັນລະຫວ່າງຍີ່ປຸ່ນ ແລະ ຈີນເສື່ອມໂຊມລົງຢ່າງຕໍ່ເນື່ອງ, ໂດຍສະເພາະຢ່າງຍິ່ງຫຼັງຈາກເກີດຄວາມເຄັ່ງຕຶງຕໍ່ປະເດັນໄຕ້ຫວັນ. ດ້ານສະຫະລັດ, ເຊິ່ງມີຖານທັບຂະໜາດໃຫຍ່ທີ່ສຸດຕ່າງປະເທດຕັ້ງຢູ່ໂອກິນາວາ, ຍັງບໍ່ໄດ້ອອກມາສະແດງຄວາມຄິດເຫັນຕໍ່ການກ່າວອ້າງຂອງຍີ່ປຸ່ນກ່ຽວກັບພຶດຕິກຳຂອງເຮືອບິນສູ້ຮົບຈີນ. ຂ່າວຕໍ່ໄປ, ຈີນຄັດຄ້ານເມັກຊິໂກຂຶ້ນພາສີນຳເຂົ້າ, ຮຽກຮ້ອງໃຫ້ທົບທວນການກະທຳຝ່າຍດຽວ. ຈີນອອກມາຖະແຫຼງຄັດຄ້ານເມັກຊິໂກທີ່ກຽມຂຶ້ນພາສີສິນຄ້ານຳເຂົ້າຫຼາຍລາຍການໃນປີໜ້າ, ຫຼັງຈາກລັດຖະສະພາເມັກຊິໂກມີມະຕິຮັບຮອງຂໍ້ສະເໜີການເກັບພາສີນຳເຂົ້າເພີ່ມເຕີມກັບປະເທດຄູ່ຄ້າທີ່ບໍ່ໄດ້ເຮັດຂໍ້ຕົກລົງການຄ້າເສລີກັບເມັກຊິໂກ, ລະບຸຈີນຄັດຄ້ານການຂຶ້ນພາສີຝ່າຍດຽວທຸກຮູບແບບມາໂດຍຕະຫຼອດ, ພ້ອມຮຽກຮ້ອງໃຫ້ເມັກຊິໂກແກ້ໄຂການກະທຳຝ່າຍດຽວທີ່ຜິດພາດ ແລະ ການກີດກັນທາງການຄ້ານີ້ໂດຍໄວ. ຄຳຖະແຫຼງການດັ່ງກ່າວຂອງກະຊວງການຄ້າຈີນ ມີຂຶ້ນຫຼັງຈາກທີ່ວຸດທິສະພາເມັກຊິໂກ ລົງມະຕິຮັບຮອງຂໍ້ສະເໜີໃຫ້ມີການເກັບພາສີນຳເຂົ້າໃນອັດຕາຕັ້ງແຕ່ 5 ເຖິງ 50% ຈາກປະເທດຕ່າງໆທີ່ບໍ່ມີຂໍ້ຕົກລົງການຄ້າກັບເມັກຊິໂກ, ໂດຍແນໃສ່ສິນຄ້າຈີນເປັນຫຼັກ, ໂດຍມີເປົ້າໝາຍເພື່ອປົກປ້ອງອຸດສາຫະກຳໃນປະເທດ. ອັດຕາພາສີໃໝ່ຈະມີຜົນບັງຄັບໃຊ້ໃນວັນທີ 1 ມັງກອນ 2026 ຄອບຄຸມສິນຄ້າກວ່າ 1,400 ລາຍການ, ຕັ້ງແຕ່ເສື້ອຜ້າ, ເຄື່ອງແຕ່ງກາຍ, ໄປຈົນເຖິງໂລຫະ, ຊິ້ນສ່ວນຍານຍົນ. ໂດຍລົດຍົນນຳເຂົ້າຈາກຈີນ, ເຊິ່ງປັດຈຸບັນຄອງສ່ວນແບ່ງຕະຫຼາດເມັກຊິໂກເຖິງ 20%, ຈະປະເຊີນກັບອັດຕາພາສີສູງສຸດເຖິງ 50%. ສຳນັກຂ່າວຊິນຫົວລາຍງານຄຳກ່າວຂອງໂຄສົກກະຊວງການຄ້າຈີນວ່າ ການດຳເນີນມາດຕະການດັ່ງກ່າວຈະເປັນໄພຕໍ່ຜົນປະໂຫຍດຂອງປະເທດຄູ່ຄ້າທີ່ກ່ຽວຂ້ອງ, ເຊິ່ງລວມເຖິງຈີນ. ເຖິງແມ່ນວ່າຂໍ້ສະເໜີທີ່ໄດ້ຮັບການອະນຸມັດຈະຖືກແກ້ໄຂມາແລ້ວຈາກສະບັບເດືອນກັນຍາ, ເຊັ່ນ ການປັບອັດຕາພາສີນຳເຂົ້າລົງມາໃນລະດັບໜຶ່ງ ສຳລັບຊິ້ນສ່ວນລົດຍົນບາງປະເພດ, ສິນຄ້າອຸດສາຫະກຳເບົາ, ສິ່ງທໍ ແລະ ເຄື່ອງນຸ່ງຫົ່ມບາງລາຍການ. ທັງນີ້, ເພື່ອປົກປ້ອງຜົນປະໂຫຍດຂອງອຸດສາຫະກຳຈີນທີ່ກ່ຽວຂ້ອງ, ກະຊວງການຄ້າຈີນໄດ້ເລີ່ມການກວດສອບອຸປະສັກການຄ້າ ແລະ ການລົງທຶນກັບເມັກຊິໂກເມື່ອປາຍເດືອນກັນຍາທີ່ຜ່ານມາ, ໂດຍໂຄສົກເຜີຍວ່າ ການກວດສອບດັ່ງກ່າວເປັນໄປຕາມກົດໝາຍ ແລະ ຍັງຢູ່ໃນລະຫວ່າງການດຳເນີນການ. ຂ່າວຕໍ່ໄປ, ກອງທຶນຫຸ້ນອິນເດຍຟື້ນຕົວ, ເງິນສະພັດເກືອບ 300,000 ລ້ານຮູປີ ເປັນຜົນມາຈາກບໍລິສັດມະຫາຊົນຈຳກັດກຳໄລ. ຕະຫຼາດຫຸ້ນອິນເດຍກັບມາຄຶກຄັກອີກຄັ້ງ, ຫຼັງເມັດເງິນລົງທຶນໃນກອງທຶນລວມຫຸ້ນສ່ວນເດືອນພະຈິກຟື້ນຕົວຈາກການເໜັງຕີງຊ້າລົງໃນຊ່ວງ 3 ເດືອນກ່ອນໜ້າ, ໂດຍປັດໄຈບວກຫຼັກໆມາຈາກຜົນປະກອບການຂອງບໍລິສັດຈົດທະບຽນທີ່ແຂງແກ່ນ, ເສດຖະກິດທີ່ມີສະຖຽນລະພາບ ແລະ ເງິນເຟີ້ຕ່ຳ, ເຊິ່ງໜູນໃຫ້ຫຸ້ນກຸ່ມ Blue Chip ຖີບໂຕແຕະລະດັບສູງສຸດໃນຮອບ 14 ເດືອນ. ສະມາຄົມກອງທຶນລວມໃນອິນເດຍ ຫຼື AMFI ເປີດເຜີຍຕົວເລກໃນວັນທີ 11 ທັນວາວ່າ ຍອດເງິນໄຫຼເຂົ້າສຸດທິປະຈຳເດືອນພະຈິກຢູ່ທີ່ 2.911 ແສນລ້ານຮູປີ ຫຼື ປະມານ 3.31 ພັນລ້ານໂດລາສະຫະລັດ, ເພີ່ມຂຶ້ນ 21% ຈາກເດືອນກ່ອນໜ້າ. ທາງດ້ານການລົງທຶນແບບສະໝ່ຳສະເໝີ ຫຼື SIP ກໍຍັງຮັກສາລະດັບໄດ້ດີທີ່ 2.9445 ແສນລ້ານຮູປີ, ໃກ້ຄຽງສະຖິຕິສູງສຸດເດີມທີ່ເຮັດໄວ້ໃນເດືອນຕຸລາ. ເວັງກັສ ຈົນສານີ CEO ຂອງ AMFI ເບິ່ງວ່າເງິນສົມທົບຈາກນັກລົງທຶນລາຍຍ່ອຍຜ່ານລະບົບ SIP ທີ່ໄຫຼເຂົ້າຕໍ່ເນື່ອງເກືອບ 300,000 ລ້ານຮູປີທຸກເດືອນ ຄືເສົາຫຼັກສຳຄັນທີ່ຊ່ວຍຄ້ຳຈູນຕະຫຼາດ ແລະ ຊຸກຍູ້ໃຫ້ດັດຊະນີເຮັດສະຖິຕິສູງສຸດໃໝ່. ຫາກຍ້ອນຄືນເບິ່ງສະຖິຕິຈະພົບວ່າ ກອງທຶນຫຸ້ນມີເງິນໄຫຼເຂົ້າຕໍ່ເນື່ອງທຸກເດືອນມາຕັ້ງແຕ່ກຸມພາ 2021 ດ້ວຍແຮງໜູນຈາກ SIPs, ການປະຕິຮູບພາກລັດ ແລະ ນະໂຍບາຍຂອງທະນາຄານກາງ, ໂດຍສະເພາະຍອດສະສົມຂອງ SIP ໃນຊ່ວງ 11 ເດືອນທຳອິດຂອງປີນີ້ ທີ່ເພີ່ມຂຶ້ນ 26% ຈາກປີກ່ອນ, ແຕະລະດັບ 3.04 ລ້ານລ້ານຮູປີ ຫຼື ປະມານ 3.369 ໝື່ນລ້ານໂດລາສະຫະລັດ. ເມັດເງິນໃນປະເທດກ້ອນມະຫາສານນີ້ເອງ ທີ່ຊ່ວຍຊົດເຊີຍແຮງເທຂາຍຈາກນັກລົງທຶນຕ່າງຊາດທີ່ມີມູນຄ່າກວ່າ 1.8 ໝື່ນລ້ານໂດລາໃນປີ 2025 ແລະ ເປັນເຊື້ອໄຟເລັ່ງໃຫ້ຕະຫຼາດຟື້ນຕົວຫຼັງຍຸກໂຄວິດ. ເມື່ອເບິ່ງເງິນລົງທຶນເດືອນພະຈິກ ໂດຍແຍກຕາມປະເພດຂອງກອງທຶນ ພົບວ່າ ກອງທຶນຫຸ້ນຂະໜາດໃຫຍ່ ເງິນເຂົ້າ 1.64 ໝື່ນລ້ານຮູປີ ສູງຂຶ້ນ 69%, ກອງທຶນຫຸ້ນຂະໜາດກາງ ເງິນເຂົ້າ 4.487 ໝື່ນລ້ານຮູປີ ເພີ່ມຂຶ້ນ 18%, ກອງທຶນຫຸ້ນຂະໜາດນ້ອຍ ເງິນເຂົ້າ 4.407 ໝື່ນລ້ານຮູປີ ເພີ່ມຂຶ້ນ 27% ແລະ ກອງທຶນ Multi Cap ຄົງຕົວໃນລະດັບ 2.463 ໝື່ນລ້ານຮູປີ. ດ້ານ ຮິມາງສຸ ສີວາສະຕະວະ ນັກວິໄຈຫຼັກຈາກ Morningstar Investment Research India ວິເຄາະວ່າ ການທີ່ເງິນໄຫຼເຂົ້າກະຈາຍຕົວໄປໃນຫຼາຍກຸ່ມກອງທຶນ ສະທ້ອນວ່ານັກລົງທຶນກຳລັງຊອກຫາໂອກາດທີ່ຫຼາກຫຼາຍໃນຊ່ວງຕະຫຼາດຟື້ນຕົວ. ທັງນີ້, ຄວາມເຄື່ອນໄຫວຂອງຕະຫຼາດໃນເດືອນພະຈິກນັ້ນ, ດັດຊະນີ Nifty 50 ແລະ ຫຸ້ນຂະໜາດກາງປັບຕົວຂຶ້ນປະມານ 2% ເຮັດສະຖິຕິສູງສຸດໃໝ່, ສວນທາງກັບຫຸ້ນຂະໜາດນ້ອຍທີ່ຕົກລົງ 3% ເຖິງແມ່ນວ່າມີເງິນໄຫຼເຂົ້າກອງທຶນກຸ່ມນີ້ກໍຕາມ. ຂ່າວຕໍ່ໄປ, ປະເທດອອສເຕຣເລຍອອກກົດໝາຍຫ້າມໄວລຸ້ນຫຼິ້ນໂຊຊຽວມີເດຍມີຜົນບັງຄັບແລ້ວ. ອອສເຕຣເລຍເລີ່ມບັງຄັບໃຊ້ກົດໝາຍຫ້າມເດັກຕ່ຳກວ່າອາຍຸ 16 ປີ ເຂົ້າເຖິງເຄືອຂ່າຍສັງຄົມອອນລາຍແລ້ວ, ທ່າມກາງສຽງວິພາກວິຈານຈາກຝ່າຍທີ່ເຫັນດີ ແລະ ບໍ່ເຫັນດີ. ເມື່ອທ່ຽງຄືນວັນອັງຄານທີ 9 ທັນວາ 2025, ອອສເຕຣເລຍເລີ່ມບັງຄັບໃຊ້ກົດໝາຍຫ້າມເດັກອາຍຸຕ່ຳກວ່າ 16 ປີ ໃຊ້ງານເຄືອຂ່າຍສັງຄົມອອນລາຍແລ້ວ, ນັບເປັນປະເທດທຳອິດຂອງໂລກ ທີ່ມີມາດຕະການແບບນີ້ ສົ່ງຜົນໃຫ້ເດັກກວ່າ 5 ລ້ານຄົນໃນປະເທດ ບໍ່ສາມາດລັອກອິນເຂົ້າບັນຊີໂຊຊຽວມີເດຍຂອງຕົວເອງໄດ້ອີກຕໍ່ໄປ. ຕາມຂໍ້ກຳນົດໃນກົດໝາຍໃໝ່ນີ້, ພໍ່ແມ່ກັບລູກທີ່ຝ່າຝືນຈະບໍ່ຕ້ອງຮັບໂທດໃດໆ. ແຕ່ບໍລິສັດເຄືອຂ່າຍສັງຄົມອອນລາຍທີ່ອະນຸຍາດໃຫ້ເດັກໃຊ້ງານ ຈະຖືກປັບເງິນສູງສຸດເຖິງ 49.5 ລ້ານໂດລາອອສເຕຣເລຍ ຫຼື ປະມານ 685,000 ລ້ານກີບ. ແພລດຟອມທີ່ໄດ້ຮັບຜົນກະທົບຈາກກົດໝາຍນີ້ໄດ້ແກ່ Facebook, Instagram, Snapchat, Threads, TikTok, X, YouTube, Reddit ແລະ ແພລດຟອມສະຕຣີມມິງຢ່າງ Kick ແລະ Twitch. ແຕ່ແພລດຟອມສຳລັບເດັກຢ່າງ YouTube Kids, Google Classroom ແລະ ແອັບພລິເຄຊັນສົ່ງຂໍ້ຄວາມຢ່າງ WhatsApp ຈະຍັງຄົງເປີດໃຫ້ເດັກນ້ອຍໃຊ້ງານໄດ້. ລັດຖະບານອອສເຕຣເລຍລະບຸວ່າ ການແບນນີ້ມີເປົ້າໝາຍເພື່ອປົກປ້ອງເຍົາວະຊົນຈາກເນື້ອຫາທີ່ເປັນອັນຕະລາຍ, ໂດຍອ້າງຜົນການສຶກສາສະບັບໜຶ່ງເຊິ່ງພົບວ່າ 96% ຂອງເດັກອາຍຸ 10 ເຖິງ 15 ປີໃນອອສເຕຣເລຍໃຊ້ງານເຄືອຂ່າຍສັງຄົມອອນລາຍ ແລະ 7 ໃນ 10 ສ່ວນຂອງຈຳນວນນີ້ໄດ້ສຳຜັດກັບເນື້ອຫາທີ່ເປັນອັນຕະລາຍ ເຊັ່ນ ການສະແດງຄວາມກຽດຊັງຜູ້ຍິງ, ມີຄວາມຮຸນແຮງ, ລວມເຖິງເນື້ອຫາທີ່ສົ່ງເສີມການກິນທີ່ຜິດປົກກະຕິ ແລະ ການຈົບຊີວິດຕົວເອງ. ຕໍ່ໄປເປັນຂ່າວອາຊີຕາເວັນອອກສຽງໃຕ້. ທ່ານ ອະນຸທິນ ຊານວິລະກຸນ ນາຍົກລັດຖະມົນຕີຂອງປະເທດໄທ ທູນເກົ້າ ລັ່ນຂໍຄືນອຳນາດໃຫ້ປະຊາຊົນ. ທ່ານ ອະນຸທິນ ຊານວິລະກຸນ ນາຍົກລັດຖະມົນຕີຂອງປະເທດໄທ ໄດ້ຍື່ນຄຳຮ້ອງທູນເກົ້າຕໍ່ພະມະຫາກະສັດ ເພື່ອຂໍອະນຸມັດຜ່ານລັດຖະດຳລັດຍຸບສະພາຜູ້ແທນລາຊະດອນ ເພື່ອຈັດການເລືອກຕັ້ງສະມາຊິກສະພາຜູ້ແທນລາຊະດອນທົ່ວໄປ. ການກາບບັງຄົມທູນເພື່ອຂໍອະນຸມັດຜ່ານລັດຖະດຳລັດຍຸບສະພາຜູ້ແທນລາຊະດອນ ມີຂຶ້ນຫຼັງຈາກທີ່ສະມາຊິກລັດຖະສະພາສຽງສ່ວນໃຫຍ່ ມີມະຕິໃຫ້ການແກ້ໄຂລັດຖະທຳມະນູນມາດຕາ 256/28 ຕ້ອງໄດ້ຮັບຄວາມເຫັນດີຈາກສະມາຊິກວຸດທິສະພາບໍ່ນ້ອຍກວ່າໜຶ່ງໃນສາມຂອງສະມາຊິກວຸດທິສະພາທີ່ມີຢູ່. ເຊິ່ງທ່ານ ນັດທະພົງ ເລືອງປັນຍາວຸດ ຫົວໜ້າພັກປະຊາຊົນ ໃນຖານະຜູ້ນຳຝ່າຍຄ້ານ ແລະ ເປັນພັກການເມືອງທີ່ສະໜັບສະໜູນທ່ານ ອະນຸທິນ ເປັນນາຍົກລັດຖະມົນຕີຂອງໄທ ຮຽກຮ້ອງໃຫ້ທ່ານ ອະນຸທິນ ໃນຖານະນາຍົກລັດຖະມົນຕີ ຍຸບສະພາຜູ້ແທນລາຊະດອນ ຫຼັງຈາກທີ່ມີສະມາຊິກພັກພູມໃຈໄທລົງມະຕິເປັນສຽງສ່ວນຫຼາຍ. ທັງນີ້, ທ່ານ ອະນຸທິນ ໂພສຜ່ານເຟສບຸກສ່ວນຕົວລ່າສຸດວ່າ, ຂ້ອຍຂໍຄືນອຳນາດກັບໄປຍັງພີ່ນ້ອງປະຊາຊົນ. ຂ່າວຕໍ່ໄປ, ໄທ ແລະ ກຳປູເຈຍປະທະເດືອດທັງຄືນ, ທະຫານອາກາດສົ່ງ F-16 ຖິ້ມລະເບີດໃສ່ຄາສິໂນ ແລະ ຄັງນ້ຳມັນໃນຂະເໝນ. ກອງທັບພາກທີ 2 ລາຍງານວ່າ ໄດ້ເປີດປະຕິບັດການໃນຊ່ວງເຊົ້າມືດວັນທີ 11 ທັນວາ ຕັ້ງແຕ່ເວລາ 4 ໂມງ 35 ນາທີ ໃນພື້ນທີ່ຊ່ອງບົກ, ຊ່ອງອານມາ, ພື້ນທີ່ຕາຄວາຍ ແລະ ພື້ນທີ່ຕາເໝືອນ. ໂດຍຊ່ວງເຊົ້າເກີດການປະທະຢ່າງດຸເດືອດລະຫວ່າງທະຫານໄທ ແລະ ກຳປູເຈຍຕະຫຼອດແນວຮົບ, ຕັ້ງແຕ່ພື້ນທີ່ຂອງກອງທັບພາກທີ 1 ແລະ ກອງທັບພາກທີ 2 ໄປຈົນເຖິງແຂວງຈັນທະບູລີ ແລະ ຕຣາດ, ເຊິ່ງຢູ່ພາຍໃຕ້ຄວາມຮັບຜິດຊອບຂອງກອງບັນຊາການປ້ອງກັນຊາຍແດນຈັນທະບູລີ ແລະ ຕຣາດ. ໂດຍທະຫານທັງສອງຝ່າຍມີການດວນປືນໃຫຍ່ ແລະ ອາວຸດໜັກໃສ່ກັນຢ່າງຕໍ່ເນື່ອງ. ດ້ານສະຖານີວິທະຍຸກະຈາຍສຽງແຫ່ງປະເທດໄທ ຈັງຫວັດຕຣາດ ລາຍງານວ່າ ໜ່ວຍງານຝ່າຍຄວາມໝັ້ນຄົງໄດ້ຂໍຄວາມຮ່ວມມືໃຫ້ປະຊາຊົນອອກຈາກພື້ນທີ່ສ່ຽງບໍລິເວນຊາຍແດນ 100% ເນື່ອງຈາກຄາດການວ່າຈະມີການປະທະທີ່ຮຸນແຮງ ແລະ ຂະຫຍາຍແນວຮົບເພີ່ມ, ພ້ອມທັງເນັ້ນຢ້ຳວ່າງົດນຳສິ່ງຂອງໄປມອບໃຫ້ພື້ນທີ່ສ່ຽງ ແລະ ຫ້າມໃຊ້ໂທລະສັບມືຖືໃນພື້ນທີ່ສ່ຽງໂດຍເດັດຂາດ, ເນື່ອງຈາກຝ່າຍກຳປູເຈຍສາມາດຈັບສັນຍານເພື່ອໃຊ້ໃນການໂຈມຕີໄດ້. ໂດຍເມື່ອກາງດຶກວັນທີ 10 ທັນວາທີ່ຜ່ານມາ, ທະຫານໄທລະດົມຍິງປືນໃຫຍ່ສະໜາມວິຖີໂຄ້ງ M198 ເຮົາວິດເຊີ 155 ມິນລີແມັດ ໂຈມຕີຕໍ່ຕຳແໜ່ງທະຫານກຳປູເຈຍຕາມແນວຊາຍແດນ ເມືອງກັນທະລັກ ແຂວງສີສະເກດ. ນອກຈາກນີ້, ເຄື່ອງບິນຮົບຂັບໄລ່ F-16 ຂອງກອງທັບອາກາດໄທ ໄດ້ປະຕິບັດການໂຈມຕີທາງອາກາດ ໂດຍຖິ້ມລະເບີດແຮງສູງໃສ່ເປົ້າໝາຍຄາສິໂນ ແລະ ຍ່ານຈຸບໂກກີ ເມືອງບັນເຕຍອຳປື ແຂວງອຸດອນມີໄຊ ຂອງກຳປູເຈຍ. ນອກຈາກນີ້, ທະຫານໄທຍັງໄດ້ລະດົມຍິງປືນໃຫຍ່ສະໜັບສະໜູນເຂົ້າໂຈມຕີໃສ່ຄັງນ້ຳມັນຂອງກຳປູເຈຍ, ເຊິ່ງເປັນພື້ນທີ່ປະຕິບັດການໃກ້ໆກັບຄາສິໂນ. ການໂຈມຕີນີ້ມີຂຶ້ນຫຼັງພົບວ່າ ຄາສິໂນ ແລະ ຄັງນ້ຳມັນດັ່ງກ່າວ ຖືກໃຊ້ເປັນສະຖານທີ່ປະຕິບັດການທາງທະຫານຂອງຝ່າຍກຳປູເຈຍ ໄດ້ແກ່ ເປັນສະຖານທີ່ປ່ອຍໂດຣນພີຊີບໂຈມຕີທະຫານໄທ, ເປັນຄັງເກັບອາວຸດໜັກ ແລະ ເປັນຈຸດເຕີມເຊື້ອໄຟໃຫ້ແກ່ລົດຍິງຈະຫຼວດ BM-21. ທັງນີ້ມີລາຍງານຂ່າວວ່າ ຈາກເຫດປະທະກັນຕາມແນວຊາຍແດນລະຫວ່າງໄທ ແລະ ກຳປູເຈຍ ຕັ້ງແຕ່ບ່າຍວັນທີ 7 ທັນວາ ຈົນເຖິງລ່າສຸດຕອນເຊົ້າ, ມີທະຫານໄທເສຍຊີວິດລວມແລ້ວເກົ້າຄົນ. ຂ່າວຕໍ່ໄປ, ADB ອະນຸມັດເງິນກູ້ 500 ລ້ານໂດລາ ໜູນຟີລິບປິນພັດທະນາເສດຖະກິດສີຟ້າ. ທະນາຄານພັດທະນາອາຊີ ຫຼື ADB ປະກາດອະນຸມັດເງິນກູ້ນະໂຍບາຍວົງເງິນ 500 ລ້ານໂດລາສະຫະລັດ ເພື່ອສະໜັບສະໜູນການບໍລິຫານຈັດການລະບົບນິເວດທາງທະເລຂອງຟີລິບປິນຢ່າງຍືນຍົງ, ຟື້ນຟູພື້ນທີ່ຊາຍຝັ່ງ ແລະ ຂັບເຄື່ອນການເຕີບໂຕຂອງເສດຖະກິດສີຟ້າທີ່ມີຄວາມຍືດຫຍຸ່ນ ແລະ ປ່ອຍຄາບອນຕ່ຳ. ລາຍງານລະບຸວ່າ, ໂຄງການພັດທະນາລະບົບນິເວດທາງທະເລເພື່ອເສດຖະກິດສີຟ້າ ມີເປົ້າໝາຍຍົກລະດັບຜະລິດຕະພາບ ແລະ ຄວາມຫຼາກຫຼາຍຂອງພາກເສດຖະກິດທີ່ເພິ່ງພາຊັບພະຍາກອນທາງທະເລ, ພ້ອມເສີມຄວາມເຂັ້ມແຂງໃຫ້ພື້ນທີ່ຊາຍຝັ່ງ ແລະ ຊຸມຊົນ ສາມາດປັບຕົວຕໍ່ຄວາມສ່ຽງດ້ານສິ່ງແວດລ້ອມທີ່ເພີ່ມຂຶ້ນ. ນອກຈາກນີ້, ໂຄງການດັ່ງກ່າວຍັງສຸມໃສ່ການພັດທະນາຕ່ອງໂສ້ມູນຄ່າການຈັດການຂີ້ເຫຍື້ອພລາສຕິກ ແລະ ຂີ້ເຫຍື້ອປະເພດແຂງ, ຕະຫຼອດຈົນສົ່ງເສີມການລົງທຶນໃນທຶນທຳມະຊາດຂອງປະເທດ ເພື່ອສ້າງຄວາມຍືນຍົງທາງດ້ານນິເວດ ແລະ ເສດຖະກິດໃນໄລຍະຍາວ, ພ້ອມປົກປ້ອງປະຊາຊົນຫຼາຍລ້ານຄົນຈາກຜົນກະທົບຂອງການປ່ຽນແປງສະພາບພູມອາກາດທີ່ທະວີຄວາມຮຸນແຮງຂຶ້ນ. ແອນດຣູ ເຈຟຟີສ ຜູ້ອຳນວຍການ ADB ຂອງຟີລິບປິນ ກ່າວວ່າ, ກວ່າເຄິ່ງໜຶ່ງຂອງປະຊາກອນຟີລິບປິນເພິ່ງພາຊັບພະຍາກອນທາງທະເລເປັນແຫຼ່ງອາຫານ ແລະ ລາຍໄດ້. ຂະນະທີ່ເສດຖະກິດສີຟ້າມີສັກກະຍະພາບສູງໃນການເປັນກົນໄກສຳຄັນຕໍ່ການເຕີບໂຕຢ່າງທົ່ວເຖິງ, ຍືດຫຍຸ່ນ ແລະ ຄາບອນຕ່ຳ. ພ້ອມຢ້ຳວ່າ ໂຄງການນີ້ຖືເປັນຄວາມຮ່ວມມືລັກສະນະຂ້າມພາກສ່ວນຄັ້ງທຳອິດຂອງ ADB ເພື່ອພັດທະນາເສດຖະກິດສີຟ້າໃນລະດັບປະເທດຂອງພາກພື້ນ. ຕາມນິຍາມໃນບັນຊີສະຖິຕິລະດັບປະເທດ, ເສດຖະກິດສີຟ້າຄອບຄຸມພາກປະມົງ, ການຜະລິດສິນຄ້າຈາກຊັບພະຍາກອນທາງທະເລ, ການທ່ອງທ່ຽວ, ການຂົນສົ່ງທາງເຮືອ ແລະ ພະລັງງານນອກຊາຍຝັ່ງ. ທັງນີ້, ໃນປີ 2025 ພາກເສດຖະກິດສີຟ້າສ້າງມູນຄ່າປະມານ 1.01 ລ້ານລ້ານເປໂຊ ຫຼື ປະມານ 1.717 ໝື່ນລ້ານໂດລາ, ຄິດເປັນ 3.8% ຂອງຜະລິດຕະພັນມວນລວມພາຍໃນປະເທດ ຫຼື GDP. ຢ່າງໃດກໍຕາມ, ລະບົບນິເວດທາງທະເລກຳລັງປະເຊີນແຮງກົດດັນເພີ່ມຂຶ້ນຈາກການໃຊ້ຊັບພະຍາກອນຢ່າງຍືນຍົງ, ລວມເຖິງບັນຫາຂີ້ເຫຍື້ອພລາສຕິກ ແລະ ຂີ້ເຫຍື້ອແຂງ, ຕະຫຼອດຈົນຜົນກະທົບຮຸນແຮງຈາກສະພາບອາກາດປ່ຽນແປງສຸດຂີດເລື້ອຍຂຶ້ນ. ຕໍ່ໄປເປັນຂ່າວເຕັກໂນໂລຊີ. ທຣຳໄຟຂຽວ, NVIDIA ຈຳໜ່າຍຊິບ H200 ໃນຈີນ, ແຕ່ຂໍສ່ວນແບ່ງລາຍໄດ້ 25%. ປະທານາທິບໍດີ ໂດນັລ ທຣຳ ຜູ້ນຳສະຫະລັດ ກ່າວໃນອາທິດທີ່ຜ່ານມາວ່າ NVIDIA ຈະໄດ້ຮັບອະນຸຍາດໃຫ້ສົ່ງອອກຊິບປັນຍາປະດິດລຸ້ນ H200 ໄປຍັງລູກຄ້າທີ່ໄດ້ຮັບການອະນຸມັດໃນຈີນ ແລະ ໃນປະເທດອື່ນໆ, ໂດຍມີເງື່ອນໄຂວ່າສະຫະລັດຈະໄດ້ຮັບສ່ວນແບ່ງລາຍໄດ້ 25%. ທຣຳໂພສເທິງ Truth Social ວ່າ ເຂົາໄດ້ແຈ້ງເລື່ອງດັ່ງກ່າວໃຫ້ປະທານາທິບໍດີ ສີຈິ້ນຜິງ ຜູ້ນຳຈີນຮັບຊາບແລ້ວ, ເຊິ່ງຊິບຂອງ NVIDIA ຈະຖືກກວດສອບຢ່າງເຂັ້ມງວດຈາກລັດຖະບານຈີນ, ພ້ອມເປີດເຜີຍວ່າ ປະທານາທິບໍດີ ສີຈິ້ນຜິງ ໃຫ້ການຕອບຮັບໃນທິດທາງບວກຕໍ່ຂໍ້ສະເໜີດັ່ງກ່າວ. ທຣຳລະບຸວ່າ ນະໂຍບາຍດັ່ງກ່າວຈະສະໜັບສະໜູນການຈ້າງງານໃນສະຫະລັດ, ສົ່ງເສີມພາກການຜະລິດຂອງສະຫະລັດ ແລະ ເປັນປະໂຫຍດຕໍ່ຜູ້ເສຍພາສີປະຊາຊົນອາເມລິກັນ ແລະ ລະບຸເສີມວ່າ ກະຊວງການຄ້າກຳລັງດຳເນີນການສະຫຼຸບລາຍລະອຽດ ແລະ ແນວທາງດຽວກັນນີ້ຈະຖືກນຳໄປໃຊ້ກັບ AMD, Intel ແລະ ບໍລິສັດຍັກໃຫຍ່ຜູ້ອື່ນໆຂອງສະຫະລັດ. ທັງນີ້, NVIDIA ແລະ ຄູ່ແຂ່ງຊິບຢ່າງ AMD ເຄີຍຕົກລົງທີ່ຈະແບ່ງລາຍໄດ້ 15% ຈາກຍອດຂາຍຊິບໃນຈີນໃຫ້ກັບລັດຖະບານສະຫະລັດໃນເດືອນສິງຫາ, ແຕ່ໃນໄລຍະເວລາດຽວກັນນັ້ນເອງ, ຈີນໄດ້ເຕືອນບໍລິສັດຕ່າງໆບໍ່ໃຫ້ໃຊ້ຊິບ AI ລຸ້ນ H20 ທີ່ NVIDIA ອອກແບບມາສຳລັບປະເທດຈີນໂດຍສະເພາະ, ຂະນະທີ່ຊິບ H200 ເປັນຊິບທີ່ຢູ່ໃນລະດັບສູງກວ່າລຸ້ນ H20, ແຕ່ບໍ່ແມ່ນຜະລິດຕະພັນລະດັບສູງສຸດຂອງບໍລິສັດ. ໂຄສົກຂອງ NVIDIA ລະບຸໃນຖະແຫຼງການວ່າ ບໍລິສັດຊື່ນຊົມການຕັດສິນໃຈຂອງປະທານາທິບໍດີ ທຣຳ ທີ່ເປີດໂອກາດໃຫ້ອຸດສາຫະກຳຊິບຂອງສະຫະລັດແຂ່ງຂັນໄດ້ ເພື່ອສະໜັບສະໜູນວຽກງານທີ່ມີລາຍໄດ້ດີ ແລະ ການຜະລິດໃນປະເທດ, ພ້ອມທັງລະບຸວ່າ ການອະນຸຍາດໃຫ້ຈຳໜ່າຍ H200 ໃຫ້ແກ່ລູກຄ້າໃນຮູບແບບການຄ້າທີ່ຜ່ານການກວດສອບໂດຍກະຊວງການຄ້າ ຖືເປັນຄວາມສົມດຸນທີ່ເໝາະສົມ ແລະ ເປັນຜົນດີຕໍ່ສະຫະລັດ. ຂ່າວຕໍ່ໄປ, ເອີຣົບເລີ່ມກວດສອບ Google ກໍລະນີນຳຄອນເທັນອອນລາຍໄປໃຊ້ຝຶກ AI ອາດເຂົ້າຂ່າຍການຜູກຂາດຕະຫຼາດ. Google ຖືກສະຫະພາບເອີຣົບ ຫຼື EU ສັ່ງເປີດການສອບສວນເລື່ອງການຜູກຂາດທາງການຄ້າໃນວັນທີ 9 ທັນວາ, ໂດຍແນໃສ່ການທີ່ Google ນຳຄອນເທັນອອນລາຍໄປໃຊ້ພັດທະນາປັນຍາປະດິດ. ຄະນະກຳມາທິການເອີຣົບ ຫຼື EC ຖະແຫຼງການວ່າ ທາງຄະນະກຳມາທິການກຳລັງກວດສອບວ່າ ການທີ່ກູໂກ້ນຳເນື້ອຫາຈາກຜູ້ເຜີຍແຜ່ທາງເວັບໄຊ ລວມເຖິງຄອນເທັນທີ່ຖືກອັບໂຫຼດເທິງຢູທູບ ໄປໃຊ້ສຳລັບວັດຖຸປະສົງດ້ານ AI ນັ້ນ ເປັນການລະເມີດການແຂ່ງຂັນຂອງສະຫະພາບເອີຣົບຫຼືບໍ່. ເທເຣຊາ ຣິເບຣາ ກຳມາທິການດ້ານການແຂ່ງຂັນປະຈຳຄະນະກຳມາທິການເອີຣົບ ເປີດເຜີຍວ່າ AI ນຳມາເຊິ່ງນະວັດຕະກຳທີ່ອັດສະຈັນ ແລະ ເປັນປະໂຫຍດຫຼາຍຕໍ່ຜູ້ຄົນ ແລະ ພາກທຸລະກິດທົ່ວເອີຣົບ. ແຕ່ຄວາມກ້າວໜ້າເຫຼົ່ານີ້ຈະຕ້ອງບໍ່ແລກມາດ້ວຍການທຳລາຍຫຼັກການພື້ນຖານຂອງສັງຄົມ, ເປັນເຫດໃຫ້ຕ້ອງກວດສອບວ່າກູໂກ້ມີການກຳນົດເງື່ອນໄຂທີ່ບໍ່ເປັນທຳຕໍ່ທັງຜູ້ເຜີຍແຜ່ ແລະ ຜູ້ສ້າງສັນເນື້ອຫາຫຼືບໍ່ ແລະ ເຮັດໃຫ້ຜູ້ພັດທະນາໂມເດວ AI ທີ່ເປັນຄູ່ແຂ່ງຕ້ອງເສຍປຽບຫຼືບໍ່. ຂ່າວຕໍ່ໄປ, ອາລຟາເບັດຂອງກູໂກ້ກຳລັງພັດທະນາແວ່ນຕາອັດສະລິຍະ AI ແຂ່ງກັບເມຕາໃນປີໜ້າ. ອາລຟາເບັດ ກູໂກ້ ປະກາດແຜນເປີດຕົວແວ່ນຕາ AI ປີ 2026 ໃຊ້ລະບົບແອນດຣອຍ XR ຜະນຶກຊຳຊຸງ ແລະ ວາບີພາກເກີ ພັດທະນາແວ່ນຕາສອງຮູບແບບ ຫວັງຊິງສ່ວນແບ່ງຕະຫຼາດແວເຣເບິນຈາກເຈົ້າຕະຫຼາດຢ່າງເມຕາ. ເຊິ່ງຖືເປັນການກັບມາທວງຄືນພື້ນທີ່ໃນຕະຫຼາດອຸປະກອນສວມໃສ່ອີກຄັ້ງ, ທ່າມກາງການແຂ່ງຂັນທີ່ດຸເດືອດກັບຄູ່ແຂ່ງຢ່າງເມຕາ ທີ່ກຳລັງຄອງຕະຫຼາດຢູ່ໃນຂະນະນີ້. ເພື່ອໃຫ້ແວ່ນຕາອັດສະລິຍະລຸ້ນໃໝ່ສາມາດເຂົ້າເຖິງຜູ້ໃຊ້ງານທົ່ວໄປ ແລະ ສວມໃສ່ໄດ້ຈິງໃນຊີວິດປະຈຳວັນ, ອາລຟາເບັດ ກູໂກ້ ໄດ້ຈັບມືກັນກັບພັນທະມິດດ້ານການອອກແບບ ແລະ ການຜະລິດຊັ້ນນຳໄດ້ແກ່ ຊຳຊຸງ, ເຈັນທິລມອນສເຕີ ແລະ ແບຣນແວ່ນຕາຍອດນິຍົມຢ່າງ ວາບີພາກເກີ. ຄວາມຮ່ວມມືກັບ ວາບີພາກເກີ ນັ້ນມີຄວາມຊັດເຈນໃນເຊີງກົນລະຍຸດ, ໂດຍອາລຟາເບັດ ກູໂກ້ ໄດ້ຕົກລົງທຸ່ມງົບລົງທຶນສະໜັບສະໜູນກວ່າ 75 ລ້ານໂດລາ ແລະ ພ້ອມອັດສີດເພີ່ມອີກ 75 ລ້ານໂດລາ ຫາກເຮັດຕາມເປົ້າໝາຍໄດ້ສຳເລັດ. ເຊິ່ງຄາດວ່າ ວາບີພາກເກີ ຈະເຂົ້າມາຊ່ວຍແກ້ໂຈດດ້ານດີໄຊ ແລະ ການຈັດຈຳໜ່າຍຜ່ານໜ້າຮ້ານຄ້າຍ່ອຍ, ຄ້າຍກັບໂມເດວຄວາມສຳເລັດຂອງ ເຣແບນ ເມຕາ. ອາລຟາເບັດ ກູໂກ້ ເປີດເຜີຍວ່າແວ່ນຕາ AI ທີ່ກຳລັງພັດທະນານີ້ຈະເຮັດວຽກກັບລະບົບປະຕິບັດການ ແອນດຣອຍ XR ແລະ ເຊື່ອມຕໍ່ກັບຜູ້ຊ່ວຍອັດສະລິຍະຢ່າງ ເຈມິນາຍ AI ໂດຍແບ່ງອອກເປັນສອງຮູບແບບຫຼັກຄື Audio Only Glasses ແວ່ນຕາເນັ້ນການສັ່ງງານດ້ວຍສຽງ, ບໍ່ມີໜ້າຈໍສະແດງຜົນ. ຜູ້ໃຊ້ສາມາດສົນທະນາກັບ ເຈມິນາຍ ແລະ ໃຊ້ກ້ອງຖ່າຍພາບໄດ້, ເນັ້ນຄວາມເບົາສະບາຍ, ຄ້າຍຄືແວ່ນຕາປົກກະຕິ. ແລະ ແບບ In-Lens Display Glasses ແວ່ນຕາທີ່ມີໜ້າຈໍສະແດງຜົນຝັງໃນເລນ ສາມາດສະແດງຂໍ້ມູນພາບ ເຊັ່ນ ລະບົບນຳທາງ ຫຼື ຄຳແປພາສາແບບຣຽວທາມ. ການເຄື່ອນໄຫວນີ້ຖືເປັນການປະກາດສົງຄາມເຕັກໂນໂລຊີແວເຣເບິນຢ່າງເປັນທາງການ, ໂດຍມີຄູ່ແຂ່ງສຳຄັນຄື ເມຕາ ທີ່ປະສົບຄວາມສຳເລັດຢ່າງສູງກັບ ເຣແບນ ເມຕາ, ລວມເຖິງຜູ້ຫຼິ້ນລາຍອື່ນໆຢ່າງ ສະແນັບ ແລະ ແອັບເປິນ ທີ່ຄາດວ່າຈະສົ່ງສິນຄ້າລົງສູ່ສະໜາມແຂ່ງຂັນໃນປີໜ້າເຊັ່ນກັນ. ຕໍ່ໄປເປັນຂ່າວພາຍໃນປະເທດ. ສປປ ລາວ ແລະ ສະຫະພາບເອີຣົບ ສະເຫຼີມສະຫຼອງຄົບຮອບ 50 ປີແຫ່ງການສ້າງຕັ້ງສາຍພົວພັນການທູດ. ງານສະເຫຼີມສະຫຼອງຄົບຮອບ 50 ປີແຫ່ງການສ້າງຕັ້ງສາຍພົວພັນການທູດລະຫວ່າງ ສປປ ລາວ ແລະ ສະຫະພາບເອີຣົບ ຫຼື EU ດຳເນີນໄປໃນວັນທີ 10 ທັນວາ 2025 ທີ່ນະຄອນຫຼວງວຽງຈັນ. ໃນໂອກາດນີ້, ທ່ານ ທອງສະຫວັນ ພົມວິຫານ ແລະ ທ່ານ ມາກ ກາລາເຮີ ໄດ້ໃຫ້ກຽດຂຶ້ນກ່າວຄຳເຫັນ, ໂດຍໄດ້ສະແດງຄວາມຊົມເຊີຍຕໍ່ບັນດາຜົນສຳເລັດຂອງການພົວພັນຮ່ວມມືສອງຝ່າຍ ທີ່ໄດ້ເຕີບໃຫຍ່ຂະຫຍາຍຕົວຢ່າງຕໍ່ເນື່ອງ ຕະຫຼອດໄລຍະຫ້າທົດສະວັດທີ່ຜ່ານມາ, ບົນພື້ນຖານຄວາມໄວ້ເນື້ອເຊື່ອໃຈເຊິ່ງກັນແລະກັນ, ຄວາມເຄົາລົບນັບຖືເຊິ່ງກັນແລະກັນ ແລະ ມີຜົນປະໂຫຍດຮ່ວມກັນ. ຍົກໃຫ້ເຫັນເຖິງຜົນສຳເລັດອັນຍິ່ງໃຫຍ່ໃນຂົງເຂດການຮ່ວມມື, ເປັນຕົ້ນແມ່ນທາງດ້ານການເມືອງ, ສືບຕໍ່ໄດ້ຮັບການສົ່ງເສີມໂດຍຜ່ານການແລກປ່ຽນພົບປະຢ້ຽມຢາມຂອງຄະນະຜູ້ແທນລະດັບສູງຂອງສອງປະເທດ. ດ້ານເສດຖະກິດ, ສອງຝ່າຍມີຄວາມພະຍາຍາມຢ່າງເຕັມທີ່ ເພື່ອໃຫ້ບັນລຸມູນຄ່າການຄ້າ ແລະ ການລົງທຶນທີ່ສູງຂຶ້ນກວ່າເກົ່າ, ໂດຍການສົ່ງເສີມໃຫ້ນັກທຸລະກິດ ແລະ ນັກລົງທຶນມາສຳຫຼວດເຖິງຄວາມເປັນໄປໄດ້ໃນຂະແໜງການທີ່ມີຄວາມສົນໃຈ ແລະ ຄົ້ນຫາທ່າແຮງບົ່ມຊ້ອນຮ່ວມກັນ. ດ້ານວັດທະນະທຳສັງຄົມ, ຝ່າຍ EU ໄດ້ໃຫ້ການຊ່ວຍເຫຼືອຢ່າງຕໍ່ເນື່ອງ ແລະ ປະກອບສ່ວນອັນສຳຄັນເຂົ້າໃນການພັດທະນາເສດຖະກິດສັງຄົມຢູ່ ສປປ ລາວ, ລວມທັງການຮ່ວມມືໃນຂອບຫຼາຍຝ່າຍ ກໍໄດ້ໃຫ້ການຮ່ວມມື ແລະ ສະໜັບສະໜູນເຊິ່ງກັນແລະກັນໃນເວທີພາກພື້ນ ແລະ ສາກົນ, ໂດຍສະເພາະໃນຂອບອາຊຽນ ແລະ ສະຫະປະຊາຊາດ. ໃນໂອກາດດັ່ງກ່າວ, ທ່ານລັດຖະມົນຕີ ທອງສະຫວັນ ພົມວິຫານ ຍັງໄດ້ເນັ້ນຢ້ຳວ່າ ສະຫະພາບເອີຣົບເປັນໜຶ່ງໃນບັນດາຄູ່ຮ່ວມມືພັດທະນາທີ່ສຳຄັນທີ່ສຸດ, ເຊິ່ງມີບົດບາດສຳຄັນໃນການສົ່ງເສີມພັດທະນາເສດຖະກິດສັງຄົມຂອງ ສປປ ລາວ. ຖືໂອກາດນີ້ຕາງໜ້າໃຫ້ລັດຖະບານແຫ່ງ ສປປ ລາວ ສະແດງຄວາມຂອບໃຈເປັນຢ່າງສູງຕໍ່ສະຫະພາບເອີຣົບ ສຳລັບການສະໜັບສະໜູນ ແລະ ຄວາມເອື້ອເຟື້ອເຜື່ອແຜ່ອັນລ້ຳຄ່າຕໍ່ ສປປ ລາວ ເປັນເວລາຫຼາຍກວ່າຫ້າທົດສະວັດ. ພິເສດແມ່ນການໝັ້ນໝາຍຂອງສະຫະພາບເອີຣົບ ເພື່ອສືບຕໍ່ໃຫ້ການສະໜັບສະໜູນ ສປປ ລາວ ພາຍຫຼັງຫຼຸດພົ້ນອອກຈາກສະຖານະພາບປະເທດດ້ອຍພັດທະນາໃນປີ 2026 ໂດຍສະເພາະໃນຄວາມພະຍາຍາມໃນການພັດທະນາແບບຍືນຍົງ ແລະ ຮອບດ້ານ ເພື່ອຮັບປະກັນແຜນຍຸດທະສາດການຂ້າມຜ່ານອອກຈາກສະຖານະພາບປະເທດດ້ອຍພັດທະນາຂອງ ສປປ ລາວ ທີ່ກຳລັງຈະມາເຖິງນີ້ ມີຄວາມໂລ່ງລ່ຽນ ແລະ ມີຜົນສຳເລັດຕາມຄາດໝາຍທີ່ວາງໄວ້. ຂ່າວຕໍ່ໄປ, ລາວ ແລະ ຫວຽດນາມຈະຊຸກຍູ້ມູນຄ່າການຄ້າສອງຝ່າຍໃຫ້ໄດ້ 5 ຕື້ໂດລາສະຫະລັດ. ໃນຖະແຫຼງການຮ່ວມລາວ-ຫວຽດນາມ ໃນໂອກາດທີ່ສະຫາຍ ໂຕ ເລິມ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມ ພ້ອມດ້ວຍພັນລະຍາ ແລະ ຄະນະຜູ້ແທນຂັ້ນສູງຂອງພັກ, ລັດແຫ່ງ ສສ ຫວຽດນາມ ໄດ້ຢ້ຽມຢາມລັດຖະກິດສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ເຂົ້າຮ່ວມພິທີສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວຄົບຮອບ 50 ປີ ແລະ ເປັນປະທານຮ່ວມກອງປະຊຸມພົບປະປະຈຳປີ 2026 ລະຫວ່າງສອງກົມການເມືອງ ພັກປະຊາຊົນປະຕິວັດລາວ ແລະ ພັກຄອມມູນິດຫວຽດນາມ ແຕ່ວັນທີ 1 ເຖິງ 2 ທັນວາ 2025. ສອງຝ່າຍເຫັນດີເປັນເອກະພາບ ເພື່ອພະຍາຍາມຊຸກຍູ້ການເຕີບໂຕມູນຄ່າການຄ້າສອງຝ່າຍ ແລະ ສູ້ຊົນໃຫ້ບັນລຸມູນຄ່າການຄ້າສອງສົ້ນໃຫ້ໄດ້ 5 ຕື້ໂດລາສະຫະລັດໃນໄລຍະຕໍ່ໜ້າໂດຍໄວ. ເພີ່ມທະວີການເຊື່ອມຕໍ່, ຊ່ວຍເຫຼືອສະມາຄົມວິສາຫະກິດ, ຍູ້ແຮງບັນດາການເຄື່ອນໄຫວ ເພື່ອຍູ້ໝູນທາງດ້ານການຄ້າ, ໂຄສະນາເຜີຍແຜ່, ສ້າງເຄື່ອງໝາຍການຄ້າ ແລະ ລະບົບຈຳໜ່າຍສິນຄ້າຂອງລາວ ແລະ ຫວຽດນາມ ຢູ່ແຕ່ລະປະເທດ, ເຊິ່ງຈະເຮັດໃຫ້ການຈຳໜ່າຍສິນຄ້າຂອງສອງປະເທດມີຄວາມໝັ້ນຄົງ ແລະ ຍືນຍົງ. ພ້ອມທັງຍູ້ແຮງການຜັນຂະຫຍາຍບັນດາໂຄງການຊ່ວຍເຫຼືອລ້າທີ່ໄດ້ຮັບຮອງໃຫ້ມີຄວາມຄືບໜ້າ, ກະຕຸກຊຸກຍູ້ ແລະ ເສີມຂະຫຍາຍກົນໄກຍູ້ແຮງການຊຳລະການຄ້າຂາຍຍ່ອຍສອງຝ່າຍ ແລະ ການຫັນເປັນລະບົບດິຈິຕອນຢ່າງມີປະສິດທິຜົນ ເພື່ອເພີ່ມທະວີການເຊື່ອມໂຍງທາງດ້ານເສດຖະກິດ ແລະ ສ້າງກຳລັງແຮງຍູ້ດັນໃໝ່ໃຫ້ແກ່ການຮ່ວມມືດ້ານການຄ້າລາວ ແລະ ຫວຽດນາມ. ຕໍ່ໄປເປັນອັດຕາແລກປ່ຽນ. ສະຫຼຸບອັດຕາແລກປ່ຽນເງິນຕາຕ່າງປະເທດທຽບເງິນກີບຫຼ້າສຸດ. 1 ໂດລາສະຫະລັດ ອັດຕາຊື້ຢູ່ທີ່ 21,504 ກີບ, ອັດຕາຂາຍຢູ່ທີ່ 21,779 ກີບ. 1 ເອີໂຣ ອັດຕາຊື້ຢູ່ທີ່ 24,798 ກີບ, ອັດຕາຂາຍຢູ່ທີ່ 25,291 ກີບ. 1 ບາດ ອັດຕາຊື້ຢູ່ທີ່ 674.52 ກີບ, ອັດຕາຂາຍຢູ່ທີ່ 682.85 ກີບ. 1 ຢວນ ອັດຕາຊື້ຢູ່ທີ່ 3,034 ກີບ, ອັດຕາຂາຍຢູ່ທີ່ 3,084 ກີບ. 1 ເຢນ ອັດຕາຊື້ຢູ່ທີ່ 137.35 ກີບ, ອັດຕາຂາຍຢູ່ທີ່ 140.03 ກີບ. ຕໍ່ໄປເປັນລາຄາທອງຄຳ. ລາຄາຄຳໂລກປັບຕົວເພີ່ມຂຶ້ນ, ເຖິງແມ່ນວ່າກ່ອນໜ້ານີ້ ຕົວເລກເປີດຮັບສະໝັກງານຂອງສະຫະລັດ, ເຊິ່ງເປັນມາດຖານວັດແທກອຸປະສົງໃນຕະຫຼາດແຮງງານ, ເພີ່ມຂຶ້ນສູງສຸດໃນຮອບ 5 ເດືອນ. ຢ່າງໃດກໍຕາມ, ລາຄາຄຳຍັງຄົງປັບຕົວສູງຂຶ້ນໄດ້ອີກ ໃນຊ່ວງທີ່ຄາດການວ່າທະນາຄານກາງສະຫະລັດຈະປັບຫຼຸດອັດຕາດອກເບ້ຍໃນການປະຊຸມທີ່ກຳລັງຈະສິ້ນສຸດໃນຄ່ຳຄືນນີ້. ນອກຈາກນີ້, ລາຄາຄຳຍັງໄດ້ຮັບອານິສົງທາງບວກຈາກການເພີ່ມຂຶ້ນຂອງຄ່າໂລຫະເງິນທີ່ເພີ່ມສູງຂຶ້ນເປັນປະຫວັດສາດຄັ້ງໃໝ່. ສຳລັບມື້ນີ້, ຈັບຕາເບິ່ງມະຕິອັດຕາດອກເບ້ຍຂອງເຟດ ຄາດວ່າຈະຫຼຸດ 0.25% ແລະ ລໍຖ້າຟັງຄຳຖະແຫຼງການຂອງປະທານເຟດ, ເຊິ່ງຄາດວ່າຈະສົ່ງຜົນໃຫ້ລາຄາເຄື່ອນໄຫວຜັນຜວນ. ທາງດ້ານກອງທຶນ SPDR ຂາຍຄຳອອກ 1.14 ໂຕນ. ລາຄາສະປອດຄຳແທ່ງມີແນວຕ້ານຢູ່ທີ່ 4,230, 4,260 ແລະ 4,280, ມີແນວຮັບຢູ່ທີ່ 4,170, 4,150 ແລະ 4,120. ຕໍ່ໄປເປັນລາຄານ້ຳມັນ. ລາຄານ້ຳມັນປັບຕົວຫຼຸດລົງ. ການຍຶດເຮືອບັນທຸກນ້ຳມັນເວເນຊູເອລາໂດຍສະຫະລັດ ແລະ ຄາດການ IEA ເປັນຈຸດສົນໃຈ. ລາຄານ້ຳມັນປັບຕົວຫຼຸດລົງຫຼັງຈາກທີ່ປັບຕົວເພີ່ມຂຶ້ນໃນວັນກ່ອນໜ້າ, ຫຼັງຈາກສະຫະລັດອາເມລິກາຍຶດເຮືອບັນທຸກນ້ຳມັນທີ່ຖືກຂວ້ຳບາດນອກຊາຍຝັ່ງເວເນຊູເອລາ, ເຊິ່ງກະຕຸ້ນຄວາມກັງວົນໃໝ່ກ່ຽວກັບການຢຸດສະຫງັກຂອງການສະໜອງ, ໃນຂະນະທີ່ນັກລົງທຶນຮັບຊາບການຄາດການໃໝ່ນີ້ຈາກສຳນັກງານພະລັງງານສາກົນ. ໃນຂະນະທີ່ນັກລົງທຶນຮັບຊາບການຄາດການໃໝ່ຈາກສຳນັກງານພະລັງງານສາກົນ. ສັນຍານ້ຳມັນດິບ Brent ທີ່ຈະໝົດອາຍຸໃນເດືອນກຸມພາ ປັບຕົວຫຼຸດລົງ 1.1% ມາຢູ່ທີ່ 61.53 ໂດລາຕໍ່ບາເຣວ ແລະ ສັນຍານ້ຳມັນດິບ West Texas Intermediate ຫຼຸດລົງ 1.2% ມາຢູ່ທີ່ 57.78 ໂດລາຕໍ່ບາເຣວ. ຕໍ່ໄປເປັນລາຄາບິດຄອຍ. ລາຄາບິດຄອຍປັດຈຸບັນຢູ່ທີ່ 92,401.90 USDT ຕໍ່ບິດຄອຍ. 24 ຊົ່ວໂມງຂຶ້ນສູງສຸດ 94,593.40 USDT ຕໍ່ບິດຄອຍ. 24 ຊົ່ວໂມງຕ່ຳສຸດ 89,567.70 USDT ຕໍ່ບິດຄອຍ. ປັດໄຈສຳຄັນ ແລະ ການເຄື່ອນໄຫວລ່າສຸດ. ໜຶ່ງ, ການໄຫຼເຂົ້າຂອງ Spot Bitcoin ETF ຫຼັງຈາກການລວມຕົວໃນອາທິດກ່ອນໜ້າ, Spot Bitcoin ETF ຂອງສະຫະລັດໄດ້ມີການໄຫຼເຂົ້າສຸດທິຢ່າງຫຼວງຫຼາຍໃນວັນທີ 22 ແລະ 25 ພະຈິກ, ເຊິ່ງໄດ້ທຳລາຍສະຖິຕິຜ່ານມາ. ການໄຫຼເຂົ້າຂອງເງິນທຶນສະຖາບັນຈຳນວນມະຫາສານນີ້ ແມ່ນເປັນກຳລັງຊຸກຍູ້ຕົ້ນຕໍທີ່ເຮັດໃຫ້ລາຄາເພີ່ມຂຶ້ນ ແລະ ສະແດງເຖິງຄວາມຕ້ອງການທີ່ເພີ່ມຂຶ້ນຈາກນັກລົງທຶນສະຖາບັນ. ສອງ, ຄວາມເຊື່ອໝັ້ນຕໍ່ເຟດທີ່ເພີ່ມຂຶ້ນ. ຂໍ້ມູນແຮງງານຂອງສະຫະລັດທີ່ສະແດງເຖິງການຊະລໍຕົວ ເຊັ່ນ jobless claims ເພີ່ມຂຶ້ນ, ເຮັດໃຫ້ຕະຫຼາດຕີຄວາມໝາຍວ່າເຟດຈະຕ້ອງຜ່ອນຄາຍນະໂຍບາຍ ແລະ ຫຼຸດອັດຕາດອກເບ້ຍລົງໃນຕົ້ນປີ 2026. ສາມ, ການເຄື່ອນໄຫວດ້ານເຕັກນິກ. ການທີ່ລາຄາສາມາດທະລຸຜ່ານເສັ້ນຄ່າສະເລ່ຍເຄື່ອນທີ່ 50 ມື້ ແລະ ແນວຕ້ານ ໄດ້ມີການກະຕຸ້ນໃຫ້ມີການຊື້ຂຶ້ນຕາມທ່າອ່ຽງເພີ່ມຕື່ມ. ການທະລຸຜ່ານລະດັບດ້ານເຕັກນິກທີ່ສຳຄັນ ໄດ້ກະຕຸ້ນໃຫ້ມີການຊື້ຕາມແນວໂນ້ມຈາກເທຣດເດີ ເຮັດໃຫ້ລາຄາເພີ່ມສູງຂຶ້ນໄປອີກ. ແນວຮັບແນວຕ້ານທີ່ສຳຄັນ. ແນວຮັບຢູ່ໃນລະຫວ່າງ 91,500 ເຖິງ 92,000 USDT. ແນວຕ້ານຢູ່ໃນລະຫວ່າງ 93,500 ເຖິງ 94,500 USDT. ສຳລັບມຸມມອງໃນອະນາຄົດ, ສັນຍານດີ, ການທີ່ລາຄາສາມາດທະລຸໄລຍະໄຊເວເກົ່າ ແລະ ຢືນເໜືອເສັ້ນ Moving Average ທັງໝົດໄດ້ ແມ່ນສັນຍານທີ່ດີຫຼາຍ. ໄລຍະສັ້ນ, ຄາດວ່າລາຄາອາດຈະເຄື່ອນທີ່ແບບໄຊເວ ຫຼື ຖອຍລົງເລັກນ້ອຍ pullback ຢູ່ໃນລະຫວ່າງ 91,500 ຫາ 93,500 ເພື່ອລໍຖ້າແຮງຊື້ໃໝ່ເຂົ້າມາ. ຕະຫຼາດຈະລວມຕົວຢູ່ໃນລະດັບລາຄາໃໝ່ນີ້. ສຳລັບສິ່ງທີ່ຈະເກີດຂຶ້ນຕໍ່ໄປ, ທ່າທີຂາຂຶ້ນ, ຖ້າລາຄາສາມາດຢືນເໜືອ 92,000 ໂດລາໄດ້ຢ່າງໜັກແໜ້ນ ແລະ ທະລຸແນວຕ້ານ 94,500 ໄປໄດ້, ເປົ້າໝາຍຕໍ່ໄປອາດຈະແມ່ນການໄປທົດສອບລາຄາທີ່ສູງກວ່າ 95,000 ຂຶ້ນໄປ. ທ່າທີຂາລົງ, ຖ້າລາຄາຖືກແຮງຂາຍກົດດັນລົງຢ່າງຕໍ່ເນື່ອງ ຈົນຫຼຸດແນວຮັບຫຼັກ 91,500, ຕະຫຼາດອາດຈະກັບຄືນສູ່ໄລຍະໄຊເວເກົ່າ ຫຼື ລົງໄປທົດສອບທີ່ 90,000 ໂດລາອີກຄັ້ງ. ຕໍ່ໄປເປັນຂ່າວກິລາ. ລາວສົ່ງນັກກິລາເຂົ້າຮ່ວມງານກິລາຊີເກມທີ່ປະເທດໄທ 39 ປະເທດ, ຕັ້ງເປົ້າໝາຍຫ້າຫຼຽນຄຳ. ຄະນະກຳມະການໂອລິມປິກແຫ່ງຊາດລາວ ຖະແຫຼງຂ່າວການກະກຽມຄວາມພ້ອມ ແລະ ໂອ້ລົມກັບທັບນັກກິລາລາວ ກຽມເຂົ້າຮ່ວມມະຫະກຳກິລາຊີເກມຄັ້ງທີ 33 ທີ່ປະເທດໄທເປັນເຈົ້າພາບ. ມີທ່ານ ກິ່ງມະໂນ ພົມມະຫາໄຊ ຮອງລັດຖະມົນຕີກະຊວງສຶກສາທິການ ແລະ ກິລາ, ຮອງລັດຖະມົນຕີກະຊວງສຶກສາທິການ ແລະ ກິລາ, ທັງເປັນປະທານຄະນະກຳມະການໂອລິມປິກແຫ່ງຊາດລາວ, ມີຮອງປະທານ ແລະ ເລຂາທິການຄະນະກຳມະການໂອລິມປິກແຫ່ງຊາດລາວ, ຄະນະນຳກົມກິລາລະດັບສູງ, ພ້ອມດ້ວຍຄະນະຄູຝຶກ, ນັກກິລາ ແລະ ຜູ້ໃຫ້ການສະໜັບສະໜູນເຂົ້າຮ່ວມ. ທ່ານ ສີຈັນ ຈິດຕະປັນຍາ ຫົວໜ້າກົມກິລາລະດັບສູງ ກະຊວງສຶກສາທິການ ແລະ ກິລາ ໄດ້ລາຍງານໃຫ້ຮັບຮູ້ວ່າ ການເຂົ້າຮ່ວມງານກິລາຊີເກມຄັ້ງນີ້, ລາວສົ່ງທັບນັກກິລາທັງໝົດ 39 ປະເພດ, ໃນນັ້ນ 19 ປະເພດກິລາໄດ້ນຳໃຊ້ງົບປະມານຂອງລັດຖະບານ ແລະ 20 ປະເພດກິລາແມ່ນກຸ້ມຕົນເອງຮອບດ້ານ. ທ່ານ ກິ່ງມະໂນ ພົມມະຫາໄຊ ເນັ້ນໃຫ້ທັບນັກກິລາທີມຊາດລາວເອົາໃຈໃສ່ປະຕິບັດຕາມກົດລະບຽບກະຕິກາທີ່ຄູຝຶກວາງແຜນໄວ້. ທຸກຄົນຕ້ອງຮູ້ແພ້, ຮູ້ເສຍ ແລະ ຮູ້ໃຫ້ອະໄພ, ເຄົາລົບກົດກະຕິກາການແຂ່ງຂັນ, ເຄົາລົບກົດກະຕິກາການແຂ່ງຂັນ, ມີໄມຕີຈິດມິດຕະພາບ, ແລກປ່ຽນບົດຮຽນເຊິ່ງກັນແລະກັນ, ພ້ອມທັງເປັນທູດປະຊາຊົນ, ໂຄສະນາເຜີຍແຜ່ວັດທະນະທຳລາວສູ່ບັນດານັກກິລາຈາກປະເທດຕ່າງໆ ແລະ ພ້ອມກັນສູ້ຊົນຍາດຫຼຽນລາງວັນ ຕາມທີ່ຄະນະນຳໄດ້ຕັ້ງເປົ້າໝາຍໄວ້, ສ້າງກຽດຊື່ສຽງໃຫ້ແກ່ຕົນ, ຄອບຄົວ ແລະ ປະເທດຊາດ. ຂ່າວຕໍ່ໄປ, ເປຕັງລາວຄວ້າຫຼຽນຄຳທຳອິດ ໃຫ້ທັບນັກກິລາລາວໃນຊີເກມຄັ້ງທີ 33 ທີ່ປະເທດໄທ. ໃນວັນທີ 10 ທັນວາ 2025 ທັບນັກກິລາເປຕັງລາວໄດ້ລົງແຂ່ງຂັນເປັນມື້ທຳອິດ, ໄດ້ຮັບກຽດເຂົ້າໃຫ້ກຳລັງໃຈຈາກທ່ານ ສີຈັນ ຈິດຕະປັນຍາ ຫົວໜ້າກົມກິລາລະດັບສູງ ກະຊວງສຶກສາທິການ ແລະ ກິລາ, ທັງເປັນຫົວໜ້າຄະນະນຳທັບນັກກິລາ, ພ້ອມດ້ວຍຄະນະບໍລິຫານງານໂອລິມປິກແຫ່ງຊາດລາວ. ທັບນັກກິລາເປຕັງລາວສາມາດຍາດໄດ້ໜຶ່ງຫຼຽນຄຳຈາກນາງ ໂບວິລັກ ເທບພະກັນ ປະເພດຍິງດ່ຽວ. ພ້ອມກັນນັ້ນ, ເປຕັງລາວຍັງໄດ້ໜຶ່ງຫຼຽນເງິນຈາກ ບຸນຕາມີ ສຸທຳມະວົງ ປະເພດຊາຍດ່ຽວ ແລະ ໜຶ່ງຫຼຽນທອງຈາກ ພຸດທະລາ ແກ້ວກັນນິກາ ປະເພດຊູຕິງ. ແລະ ທັງໝົດນີ້ຄືເນື້ອຫາຂໍ້ມູນຂ່າວສານທີ່ເຮົາເອົາມານຳສະເໜີ ແລະ ພົບກັນໃໝ່ໃນທຸກເຊົ້າຂອງວັນຈັນ. ສຳລັບມື້ນີ້, ຂ້າພະເຈົ້າ ແສນນາລີ ໄຕໄຊຍະວົງ ຂໍລາທ່ານຜູ້ຟັງໄປກ່ອນ. ສະບາຍດີ.